ພິວາເທ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ມາຕໍ່ຈາກມື້ເຊົ້າ. ກ່ອນຈະໄປໃໝ່, ມື້ເຊົ້າເຮົາຮຽນຮອດຫຍັງ? ຮະ? ຫຍັງເກາະ? ຄວາມອຸບັດຂຶ້ນຂອງແຫ່ງມໍລະນະຈັກຢ່າງ? ສີ່ຢ່າງ. ຄວາມອຸບັດແຫ່ງມໍລະນະສີ່ຢ່າງ. ມໍລະນະແປວ່າຄວາມຕາຍ. ຄວາມອຸບັດຂຶ້ນກໍຄືຄວາມເກີດຂຶ້ນຂອງຄວາມຕາຍ ຫຼື ເຫດແຫ່ງຄວາມຕາຍນັ້ນເອງ. ເຫດແຫ່ງຄວາມຕາຍນັ້ນ ເພິ່ນບອກວ່າມີຢູ່ສີ່ຢ່າງ. ສີ່ຢ່າງມີຫຍັງແດ່? ເອົາພ້ອມກັນ. ມະລະນະເພາະສິ້ນອາຍຸ, ມະລະນະເພາະສິ້ນກຳ, ມະລະນະເພາະສິ້ນທັງສອງຢ່າງ, ມະລະນະເພາະອຸປັດເສທະກະກຳ. ເຫດເກີດຂຶ້ນຂອງຄວາມຕາຍເອີ້ນວ່າ ຄວາມອຸບັດແຫ່ງມະລະນະ. ເປັນຕາຢ້ານບໍ່ຄວາມຕາຍ? ຮະ? ບໍ່ເປັນຕາຢ້ານແມ່ນບໍ່? ແຕ່ບໍ່ຢາກຕາຍ. ບາງຄົນຕາຍແບບມີການພິຈາລະນາ, ບາງຄົນຕາຍແບບບໍ່ມີການພິຈາລະນາ. ອັນໃດປະເສີດກວ່າ? ພິຈາລະນາປະເສີດກ່ອນ. ມີພະສູດສູດໜຶ່ງເນາະ ທີ່ພະສຳມາສຳພຸດທະເຈົ້າຕັດເອົາໄວ້. ສະໄໝໜຶ່ງ ພະຜູ້ມີພະພາກເຈົ້າຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ມະລະນານຸສະຕິອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ຍັງລົງເຖິງຄວາມສິ້ນອາສະວະໂດຍລຳດັບ, ມີຄວາມສິ້ນອາສະວະເປັນທີ່ສຸດ. ພິກຂຸທັງຫຼາຍ, ທ່ານທັງຫຼາຍຈະເລີນມະລະນານຸສະຕິກັນຢູ່ບໍ່? ເພິ່ນຖາມຫັ້ນນະ. ພິກຂຸທັງຫຼາຍກໍໄດ້ຕອບວ່າ, ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຈະເລີນມະລະນານຸສະຕິຢູ່, ຂ້ານ້ອຍຈະເລີນຢູ່. ພະພຸດທະເຈົ້າກໍເລີຍຕັດວ່າ, ພວກເຈົ້າຈະເລີນແບບໃດເນາະ? ຈະເລີນແບບໃດ ອັນວ່າຈະເລີນມະລະນານຸສະຕິ? ມິງ ເຈົ້າຈະເລີນຢູ່ບໍ່ນີ້? ບໍ່ມີຄຳຕອບ. ສະແດງວ່າບໍ່ເຄີຍຄິດເລີຍ, ກົ້ມເບິ່ງແຕ່ໂທລະສັບ, ບໍ່ໄດ້ພິຈາລະນາຫາຄວາມຕາຍເລີຍ. ແມ່ນບໍ່? ພະພິກຂຸອົງໜຶ່ງກໍເລີຍບອກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດພິຈາລະນາແບບນີ້ວ່າ, ຂ້າພະບາດຈະຕາຍພາຍໃນມື້ໜຶ່ງຄືນໜຶ່ງນີ້. ອົງທີໜຶ່ງບອກວ່າ, ຂ້ານ້ອຍໃສ່ໃຈວ່າຂ້ານ້ອຍຈະຕາຍພາຍໃນມື້ໜຶ່ງຄືນໜຶ່ງນີ້ແຫຼະ. ອົງທີສອງກໍເລີຍເວົ້າອີກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍພິຈາລະນາວ່າ ຂ້ານ້ອຍຈະຕາຍພາຍໃນມື້ໜຶ່ງນີ້. ອັນນີ້ນີ້ ບໍ່ຮອດມື້ຮອດຄືນນະນີ້, ເຄິ່ງມື້. ອົງຕໍ່ໄປກໍເລີຍບອກອີກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍພິຈາລະນາແບບນີ້ວ່າ ຂ້ານ້ອຍຈະຕາຍພາຍໃນເວລາບໍລິໂພກອາຫານຄາບໜຶ່ງນີ້. ຄາບໜຶ່ງ. ອີກອົງໜຶ່ງບອກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍພິຈາລະນາມໍລະນານຸສະຕິແບບນີ້ວ່າ ຂ້ານ້ອຍຈະຕາຍພາຍໃນເວລາບໍລິໂພກເຂົ້າຫ້າຫົກຄຳນີ້. ບໍ່ຮອດຄາບຊ້ຳອົງນີ້, ຄຳກໍຈະຕາຍແລ້ວ ເຫັນບໍ່? ອີກອົງໜຶ່ງບອກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍພິຈາລະນາວ່າຂ້ານ້ອຍນີ້ນະ ຈະຕາຍພາຍໃນເວລາບໍລິໂພກເຂົ້າຄຳໜຶ່ງນີ້. ອີກອົງໜຶ່ງກໍບອກຄືກັນວ່າ, ຂ້າແຕ່ພະອົງຈະເລີນ, ຂ້ານ້ອຍກໍພິຈາລະນາຄືກັນ, ພິຈາລະນາວ່າຂ້ານ້ອຍຈະຕາຍພາຍໃນເວລາ ຫາຍໃຈເຂົ້າ ຫາຍໃຈອອກນີ້ ຜູ້ໃດກໍບອກວ່າ ຜູ້ນັ້ນກໍຈະເລີນ ຜູ້ນີ້ກໍຈະເລີນ ເພິ່ນວ່າ. ແຕ່ພວກເຈົ້າຈະເລີນແບບໃດ? ຜົມກໍຖາມ. ຄົນນີ້ກໍເລີຍບອກວ່າ ຈະເລີນຫັ້ນແຫຼະ ແຕ່ວ່າຄິດວ່າຈະຕາຍພາຍໃນມື້ໜຶ່ງຄືນໜຶ່ງນີ້ແຫຼະ. ຄົນໜຶ່ງກໍບອກວ່າ ພາຍໃນມື້ໜຶ່ງນີ້ ຫຼືວ່າຄືນດຽວ ເຄິ່ງມື້ນະ ພາຍໃນເຄິ່ງມື້. ອີກອົງໜຶ່ງບອກວ່າ ພາຍໃນກິນເຂົ້າອີ່ມຄາບໜຶ່ງກໍຈະຕາຍແລ້ວ. ອົງໜຶ່ງບອກວ່າ ບໍລິໂພກເຂົ້າຫ້າຫົກຄຳກໍຈະຕາຍແລ້ວ. ອີກອົງໜຶ່ງກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍພິຈາລະນາວ່າ ຂ້ານ້ອຍຈະຕາຍພາຍໃນເວລາບໍລິໂພກເຂົ້າຄຳດຽວນີ້. ອົງສຸດທ້າຍແຮ່ງຄັກ ອົງສຸດທ້າຍນີ້ ຂ້ານ້ອຍພິຈາລະນາວ່າ ຂ້ານ້ອຍຈະຕາຍພາຍໃນເວລາຫາຍໃຈເຂົ້າ ຫາຍໃຈອອກນີ້. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ດີແລ້ວທີ່ພວກທ່ານຈະເລີນມໍລະນານຸສະຕິແບບນີ້. ພິກຂຸທັງຫຼາຍເອີຍ, ພິກຂຸໃດພິຈາລະນາວ່າ ເຮົາຈະຕາຍພາຍໃນເວລາກິນເຂົ້າ ພາຍໃນເວລາມື້ໜຶ່ງຄືນໜຶ່ງນີ້ກໍຕາມ, ພາຍໃນມື້ໜຶ່ງນີ້ກໍຕາມ, ພາຍໃນກິນເຂົ້າຄາບໜຶ່ງນີ້ກໍຕາມ ຫຼືພາຍໃນກິນເຂົ້າຫ້າຫົກຄຳນີ້ກໍຕາມ, ພິກຂຸນັ້ນຊື່ວ່າເປັນຜູ້ກຽດຄ້ານ ປາລົບຄວາມພຽນ ຈະເລີນມໍລະນານຸສະຕິແບບເຊື່ອງຊ້າຫຼາຍ ເພິ່ນວ່າ. ຄັນຍັງຄິດວ່າມື້ໜຶ່ງຄືນໜຶ່ງຈັ່ງຕາຍບໍ, ເຄິ່ງມື້ຈັ່ງຕາຍບໍ, ກິນເຂົ້າຄາບໜຶ່ງຈັ່ງຕາຍບໍ, ຫຼືວ່າບໍລິໂພກເຂົ້າຫ້າຫົກຄຳແລ້ວຈະຕາຍນີ້ນະ, ຄັນແບບນີ້ເອີ້ນວ່າເປັນຜູ້ເນີ່ນຊ້າຢູ່, ກຽດຄ້ານເນີ່ນຊ້າ ເພິ່ນວ່າ ພິຈາລະນາມໍລະນານຸສະຕິ. ແຕ່ພິກຂຸໃດກໍຕາມ ຈະເລີນມໍລະນານຸສະຕິດ້ວຍຄິດວ່າຈະຕາຍພາຍໃນເວລາກິນເຂົ້າຄຳໜຶ່ງນີ້, ຫຍ້ຳເຂົ້າແລ້ວກືນລົງກໍຈະຕາຍແລ້ວ, ຫຼືພາຍໃນຫາຍໃຈເຂົ້າຫາຍໃຈອອກນີ້ກໍຈະຕາຍແລ້ວ. ນີ້ຊື່ວ່າບຸກຄົນເປັນຜູ້ປາລົບຄວາມພຽນ, ບໍ່ເນີ່ນຊ້າໃນການປາລົບຄວາມພຽນເພື່ອອອກຈາກທຸກ. ເຫັນບໍ່? ບາງຄົນບອກວ່າມໍລະນານຸສະຕິເປັນອັບປະມົງຄົນ, ຢ່າເວົ້າຫຼາຍ, ຄວາມຕາຍເປັນອັບປະມົງຄົນ, ແມ່ນບໍ່? ແຕ່ພະສຳມາສຳພຸດທະເຈົ້າບອກວ່າເປັນສິລິມົງຄົນ, ເປັນເຫດແຫ່ງຄວາມພົ້ນທຸກ. ຍ້ອນຫຍັງພວກເຮົາຈັ່ງປະໝາດຢູ່ແບບນີ້? ໄປດອງກັນມື້ແລງນີ້ນະ, ບໍ່ໄປດອກຟັງທຳນີ້ນະ, ບໍ່ຈະເລີນດອກມໍລະນານຸສະຕິນີ້ນະ, ເນີ່ນຊ້າ. ແມ່ອອກບີເຮັດໜ້າຈັ່ງຊັ້ນນະ, ວ່າມີແຜນແລ້ວບໍ່ນີ້ນະ? ເນີ່ນຊ້າ ເນີ່ນຊ້າເນາະ. ສະນັ້ນເດີ ເລື່ອງຄວາມຕາຍບໍ່ແມ່ນສິ່ງທີ່ເປັນອັບປະມົງຄົນ, ແຕ່ເປັນສິ່ງທີ່ເປັນສິລິມົງຄົນ. ຕ້ອງພິຈາລະນາເລື້ອຍໆ. ຖາມກ່ອນ ມໍລະນານຸສະຕິນີ້ຄືຫຍັງ? ຄືຫຍັງ? ພໍ່ອອກ ນ້ອງຄານ ຄືຫຍັງ ມໍລະນານຸສະຕິນີ້? ບໍ່ຜິດ ແຕ່ບໍ່ຖືກ. ຢາກຕອບໃຫ້ຕົງໃຈກວ່ານີ້ ແມ່ເພັດ ແມ່ນຫຍັງ ມໍລະນານຸສະຕິນີ້? ຄ້າຍໆກັບພໍ່ອອກ ນ້ອງຄານເລີຍ. ອ້າຍບອຍ ແມ່ນຫຍັງແທ້ ອັນມໍລະນານຸສະຕິນີ້? ຢ່າບອກເດ້ວ່າເອົາມືຈົກດັງ. ຫຶ? ເອົ້າ ຕອບໃຫ້ຊະ ບໍ່ຕ້ອງຕອບດອກ ອັນຕອບຍາກປານນັ້ນ. ສະຕິທີ່ຕາມລະລຶກເຖິງຄວາມຕາຍ ເປັນຮູບຫຼືເປັນນາມ? ຮະ? ຕົວສະຕິເປັນຮູບຫຼືເປັນນາມ? ເປັນນາມ ສະຕິນີ້ນະ. ຈັດໃນຂັນໃດ? ສັງຂາລະຂັນ. ເກີດຮ່ວມກັບຂັນສາມທີ່ເຫຼືອບໍ່? ເກີດຮ່ວມກັບນາມະຂັນສາມທີ່ເຫຼືອ. ເວົ້າສະຕິ ແຕ່ໝາຍເຖິງນາມະຂັນສີ່. ຕັ້ງອາໄສຢູ່ໃສເກີດຂຶ້ນ? ຕັ້ງອາໄສຫະທະຍະວັດຖຸ. ຕັ້ງອາໄສຢູ່ຫະທະຍະວັດຖຸເກີດຂຶ້ນ. ສະແດງວ່າສະຕິເປັນຕົ້ນນີ້ເອີ້ນວ່າຂັນສີ່. ຫະທະຍະວັດຖຸຄືຂັນໜຶ່ງ ຄືຮູບຂັນ ລວມເປັນຂັນຫ້າ. ນີ້ແຫຼະ ຂັນຫ້າທີ່ເຮັດກິດຂອງຕົນ ແລ້ວກະຕັ້ງຢູ່ບໍ່? ແນວປາດຖະໜາ ຕັ້ງຢູ່ບໍ່? ເກີດຂຶ້ນແລ້ວ ຕັ້ງຢູ່ຫຼືແຕກດັບ? ເກີດຂຶ້ນແລ້ວ ຕັ້ງຢູ່ ແຕກດັບໄປ ທ່ຽງບໍ່? ເມື່ອບໍ່ທ່ຽງ ເປັນທຸກບໍ່? ຄວນບໍ່ທີ່ເຮົາຈະຍຶດຖືວ່າເປັນຕົວຕົນ? ນີ້ແຫຼະ ຈະເລີນມໍລະນານຸສະຕິ ເປັນປັດໄຈແຫ່ງຄວາມພົ້ນທຸກ ກໍຄືໃຫ້ມັນຈະເລີນວິປັດສະນາແຫຼະ. ເມື່ອວິປັດສະນາເກີດຂຶ້ນແບບນີ້ ເຫັນມັນເລື້ອຍໆ ເຫັນມັນເລື້ອຍໆ ເຫັນມັນເລື້ອຍໆຢູ່. ແຕ່ເບື້ອງຕົ້ນນີ້ນະ ພວກເຮົາຕ້ອງພິຈາລະນາ ເອົາສະຕິໄປກຳນົດຮູ້ຄວາມຕາຍກ່ອນ ໃຫ້ມັນເປັນສະມາທິກ່ອນ. ເມື່ອສະມາທິເກີດຂຶ້ນແລ້ວ ຄວາມປຶ້ມປີຕິຍິນດີເກີດຂຶ້ນນະ. ພິຈາລະນາປີຕິນັ້ນອີກກໍໄດ້ ພວກນ້ອງຄານ ພິຈາລະນາປີຕິທີ່ເກີດຂຶ້ນ ເພາະການຕາມລະລຶກເຖິງຄວາມຕາຍນັ້ນ. ປີຕິນັ້ນເກີດຂຶ້ນຮ່ວມກັບສະຕິ, ເກີດຂຶ້ນຮ່ວມກັບສັງຂາລະທຳເຫຼົ່າອື່ນ, ເກີດຂຶ້ນຮ່ວມກັບເວທະນາ ແລະ ສັນຍາວິນຍານທີ່ເຫຼືອ. ທັງໝົດອາໄສຫະທະຍາວັດຖຸເກີດຂຶ້ນ, ບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ບໍ່ຄວນຖືວ່າເປັນໂຕ ເປັນຕົນ. ອາສະວະກິເລດເບົາບາງເນາະ. ຄັນບໍ່ພິຈາລະນາເລີຍ ປະໝາດ, ມີແຕ່ຊອກຫາອາລົມ, ຊອກຫາຮູບ ຫາສຽງ ຫາກິ່ນ ຫາລົດ ຫາສຳຜັດ ຫາທຳມາລົມ, ຊອກຫາລາບ ຫາຍົດ ຫາສັນລະເສີນສຸກຢູ່. ຕາຍ ຕາຍບໍ່? ຕາຍ. ແລ້ວບໍ່ຊອກຫາເດ ຕາຍບໍ່? ຕາຍ. ເຮັດກະຕາຍ ບໍ່ເຮັດກະຕາຍ. ເຮັດແດ່ ພິຈາລະນາແດ່ເນາະ. ມາທວນຄືນໜ້ອຍໜຶ່ງ. ຄວາມອຸບັດແຫ່ງຄວາມຕາຍ ສີ່ຢ່າງນີ້ເນາະ. ເພິ່ນບອກວ່າ ມໍລະນະເພາະຄວາມສິ້ນອາຍຸ. ເອົາຕົວແລກກ່ອນ. ມໍລະນະເພາະຄວາມສິ້ນອາຍຸ ຕົວແລກເດີ. ມໍລະນະເພາະຄວາມສິ້ນອາຍຸ ອາຈານໄດ້ອະທິບາຍມື້ເຊົ້ານີ້ແລ້ວວ່າ ອາຍຸຂອງສັດນີ້ ຖ້າຫາກວ່າຍຸກໃດສະໄໝໃດ ອາຍຸຂອງສັດມີອາຍຸຢູ່ 100 ປີ, ບຸກຄົນໃດເກີດເປັນມະນຸດແລ້ວ ອາໄສຢູ່ໃນໂລກມະນຸດນີ້ 100 ປີເຕັມ, ແຕ່ຕາຍຕອນທີ່ອາຍຸສິ້ນ, ແບບນີ້ເອີ້ນວ່າຕາຍເພາະສິ້ນອາຍຸ, ແຕ່ກຳດີຍັງມີຢູ່. ເຖິງກຳດີເຂົາຍັງມີຢູ່ກໍຕາມ, ແຕ່ວ່າເຂົາຕາຍກ່ອນ, ຕາຍກ່ອນ, ຕາຍກ່ອນທີ່ກຳດີຫັ້ນນະຍັງສົ່ງຜົນຢູ່, ແຕ່ຕາຍກ່ອນ. ພໍຕາຍແລ້ວກໍມາເກີດເປັນມະນຸດອີກ, ໄປເກີດເປັນເທວະດາຊັ້ນສູງໆຂຶ້ນໄປ. ແບບນີ້ເອີ້ນວ່າຕາຍເພາະສິ້ນອາຍຸ, ແຕ່ກຳຍັງບໍ່ໝົດ. ເຊັ່ນດຽວກັນ, ເພາະເທວະດາຊັ້ນຈາຕຸມເປັນຕົ້ນ ອາຍຸ 9 ລ້ານປີ, ຢູ່ຮອດ 9 ລ້ານປີແລ້ວ ຕາຍ. ເຖິງບຸນລາວຍັງຈະມີຢູ່ກໍຕາມ, ແຕ່ລາວກໍຕ້ອງຕາຍ, ເພາະອາຍຸຂອງລາວກຳນົດທໍ່ນີ້. ຕາຍແລ້ວກໍມາເກີດເປັນເທວະດາໃນສະຫວັນອີກ ຫຼືຂຶ້ນສະຫວັນຊັ້ນສູງຂຶ້ນໄປ. ນີ້ເອີ້ນວ່າມໍລະນະເພາະສິ້ນອາຍຸ. ຕາມທັນເນາະ. ຂໍ້ທີສອງ ບາດນີ້ນະ, ມໍລະນະເພາະສິ້ນກຳ. ແຕ່ກຳນີ້ໝາຍເຖິງກຳດີ. ສົມມຸດວ່າອາຍຸຂອງມະນຸດ 100 ປີເຊັ່ນດຽວກັນ, ບຸກຄົນນີ້ຢູ່ໄດ້ 30 ປີ, 40 ປີ, 50 ປີບໍ? ຢູ່ໄດ້ 5 ປີ, 10 ປີບໍ? ຕາຍເສຍກ່ອນ. ທັງໆທີ່ອາຍຸນີ້ຕ້ອງ 100 ປີ, ແຕ່ວ່າຢູ່ໄດ້ແຄ່ 5 ປີ, 10 ປີ, 20 ປີ, 30 ປີແລ້ວຕາຍ. ເປັນຫຍັງ? ກຳດີໝົດ. ນີ້ເອີ້ນວ່າສິ້ນກຳເນາະ, ສິ້ນກຳ. ຢ່າງເຊັ່ນຜູ້ໃດ? ຢູ່ທ່າຮ່ອນບໍ່? ອາດຕະມາມີໝູ່ຢູ່ຜູ້ໜຶ່ງ, ອາຍຸອາດຕະມາປະມານ 9 ປີ 10 ປີນີ້ແຫຼະ, ກໍໄປວັດ. ໄປເຮັດຫຍັງໄປວັດນະເດັກນ້ອຍ? ໄປຫາກິນຂະໜົມເນາະ, ແມ່ນບໍ່? ໄປຂໍຂະໜົມພະ. ສະໄໝກ່ອນນະ ໂກ້ແກ່ມັນທຸກເມັດ ເຂົາໂຄສະນາກັນເນາະ ຂະໜົມໂກ້ແກ່ນະ ໂກ້ຕອນແກ່ນະ ກັບໂອວັນຕິນ ມີແຕ່ຢູ່ວັດໂອວັນຕິນກໍໄດ້ ແມ່ອອກເອີຍ. ອັນໄວໆກໍມີແຕ່ຢູ່ວັດ ຢາກກິນຕ້ອງໄປວັດນະ. ຍາຄູເພິ່ນກໍໄປຕະຫຼາດໄປຫຍັງເນາະ ໄປຝັ່ງໄທມາແລ້ວກໍຊື້ມາ ຍົວະເດັກນ້ອຍມາຂົນຫີນຂົນຊາຍຊ່ອຍຊີ້ນະ ໄປແລ້ວ. ມື້ຍາຄູເພິ່ນບໍ່ຢູ່ ເພິ່ນກໍໃຫ້ອ້າຍຈົວເຝົ້າວັດ ອ້າຍຈົວກໍເອີ້ນເດັກນ້ອຍມາ ມານອນເປັນໝູ່ແດ່ເດີ. ມັນເປັນຕາຢ້ານນະ ຢູ່ວັດອັນນັ້ນ ໄປເທິງສິມບ້ານອາດຕະມາຫັ້ນ ມັນເປັນປົນທີ່ແບບ ແຕ່ກ່ອນເປັນຕາຢ້ານ ເປັນຕາຢ້ານ ທຶບບໍ່ທຶບນະ ກໍຂຶ້ນໄປ. ອາດຕະມາບໍ່ໄປນຳມື້ນັ້ນນະ ອາດຕະມາກໍຢູ່ເຮືອນເບິ່ງໜັງ ຕອນອະວະສານບໍ່ຈັກມື້ນັ້ນ. ເຂົາເຈົ້າກໍໄປສາມຄົນ ໄປຈົວຜູ້ໜຶ່ງຢູ່ວັດ ໄດ້ຍິນສຽງຕຸ້ມ ບາດໜຶ່ງ ໄຟດັບຮອດໝູ່ບ້ານພີ້. ມື້ໜຶ່ງ ເອິກອັກ ເອິກອັກ ເອິກອັກຢູ່ ອຸ້ມກັນແລ່ນອອກມາ ຫົວເລະ ໂຕນີ້ບວມເລະໝົດເລີຍ ຊ້ຳໝົດເລີຍ. ປະຕູທັບຕາຍ ປະຕູສີມມັນຊິເອົາແອຫຍັງໜາເປັນ 10 ປາຍເຊັນແມ່ນບໍ່? ແກະສະຫຼັກຮູບຊ້າງສິນໄຊບໍ ຮູບອີ່ຫຍັງຕ່າງໆ ເທວະດາເນາະ ເອົາໃສ່ອັນ ມັນມີຕົວລັອກ ສະໄໝກ່ອນມັນບໍ່ມີເຫຼັກນີ້ ມັນມີໄມ້ອະ ມີແຕ່ໄມ້ອະເນາະ ເອົາໄມ້ຕີລັອກເອົາຊີ້ນະ. ດົນໄປຫຼາຍສິບປີໄປ ຫົວມັນກະເລີ່ມອອກແມ່ນບໍ່ລະ? ເພິ່ນກະໄປປິດນະ ປິດແລ້ວຍູ້ເຂົ້າແຮງໆ ກຶ້ງຊີ້ ກະລິອອກມາເລີຍ ຕາຍເນາະ ຕາຍ. ອາຍຸສັ້ນ ລູກຊາຍແມ່ຕູ້ເຂັມຫັ້ນແຫຼະ ມາຢູ່ວັດຫັ້ນ ລູກຊາຍຫຼ້າລາວ ເປັນໝູ່ກັນກັບອາດຕະມານະ ແມ່ນບໍ່? ອັນນີ້ຕາຍເພາະເສັ້ນ ເສັ້ນກຳ ອາຍຸບໍ່ພໍໃດ 9 ປີ 10 ປີ ຍັງຕາຍກ່ອນຊີ້ນະ ແບບນີ້ແຫຼະເນາະ. ອ້າວ ຕໍ່ໄປບາດນີ້ ມໍລະນະເພາະສິ້ນທັງສອງຢ່າງ. ອັນນີ້ກຳດີກະໝົດ ອາຍຸກະໝົດ. ຢ່າງເຊັ່ນ ສົມມຸດເທວະດາຊັ້ນຈາຕຸມມະນຸ 9 ລ້ານປີ ພໍເຂົາຢູ່ມາໄດ້ 9 ລ້ານປີປຶບ ຈຸຕິຈາກສະຫວັນ ບຸນກະໝົດ ກະຕ້ອງລົງມາເກີດເປັນມະນຸດແດ່ ເຂົ້າເຖິງອະບາຍ ທຸກຄະຕິ ວິນິບາດແດ່. ແບບນີ້ເອີ້ນວ່າ ສິ້ນທັງກຳດີ ສິ້ນທັງອາຍຸ ທັງສອງຢ່າງພ້ອມໆກັນເນາະ. ສຸດທ້າຍ ມໍລະນະເພາະອຸປັດເສທະກະກຳ. ອັນນີ້ກຳເຂົ້າໄປຕັດຮອນ. ອຸປັດເສທະກະກຳຄືຫຍັງ? ກຳໜັກ ກຳເຂົ້າໄປຕັດຮອນ. ກໍເລີຍໄດ້ເລົ່າເລື່ອງຂອງນັນທະຍັກໃຫ້ກັບພວກແມ່ອອກຟັງມື້ເຊົ້ານີ້. ນັນທະຍັກນີ້ລາວໄປກັບໝູ່ລາວສອງຕົນ ຊື່ວ່ານັນທະນີ້. ອັນນີ້ໝູ່ລາວ ຍັກສອງຕົນໄປຫາກິນ. ທ່ານພະສາລີບຸດນັ່ງເຂົ້າສະມາບັດ. ເວລານັ່ງເຂົ້າສະມາບັດ ທ່ານພະສາລີບຸດນີ້ເຂົ້າສະມາບັດ ອອກຈາກສະມາບັດໃໝ່ໆ ນັນທະຍັກກໍເລີຍໄປເຫັນກັບໝູ່. ໂອ້ຍ ນີ້ສະມະນະທຽມ ສະມະນະທຽມ ລາວວ່າ ສະມະນະທຽມ ສະມະນະອົງນີ້ນະ ຢ່າໄປຫຍຸ້ງກັບສະມະນະໃດ ເອົາ ອັນທ່ານເອີຍ ຢ່າໄປຫຍຸ້ງ ວ່າຊັ້ນ. ບໍ່ ບໍ່ ຂ້ອຍຮູ້ວ່າອັນໃດຜູ້ໃດເປັນສະມະນະທຽມ ສະມະນະແທ້ ລາວວ່າ. ໄມ້ຕະບອງລາວນະ ແມ່ອອກນົດ ຕີຫົວເລີຍ. ທຳມະດາໄມ້ຕະບອງລາວຕີນີ້ນະ ຊ້າງເປັນໂຕກໍຍັງຫຼຸບລົງດິນ. ໄມ້ຕະບອງຂອງຍັກຕີນີ້. ພະສາລີບຸດນີ້ເສີຍ ພະສາລີບຸດເສີຍຢູ່. ແຜ່ນດິນນີ້ແຍກອອກເລີຍ ແຜ່ນດິນນີ້ແຍກແຫງອອກ ດູດເອົາຍັກຕົວນັ້ນລົງນະລົກອະເວຈີເລີຍ. ບໍ່ແມ່ນດູດເອົາໂຕລາວລົງເດ້ ແຜ່ນດິນດູດລົງໄປຕາຍ ແລ້ວລາວໄປປະຕິສົນທິໃນອະເວຈີ. ເຮົາເລີຍໃຊ້ໂວຫານວ່າ ໄຟດູດລົງນະລົກຊື່ໆນະ. ຕາຍກ່ອນ ແລ້ວໄປປະຕິສົນທິໃນ ອະເວຈີ. ພະມະຫາໂມກຄັນລານະເຂົ້າฌານຈະເລີນອະພິນຍາ ກໍພໍດີເຫັນທ່ານພະສາລີບຸດກຳລັງຖືກຕີຫົວ ຫາຍໂຕໄປ ໄປຫາທ່ານພະສາລີບຸດ. ໜ້າອັດສະຈັນແທ້ ອາວຸໂສ ບໍ່ເຄີຍມີມາແລ້ວ. ການທີ່ທ່ານພະສາລີບຸດນີ້ຖືກຕີແລ້ວຍັງເສີຍຢູ່ນີ້ ເພິ່ນກໍຖາມກັນກ່ອນຫັ້ນນະວ່າ ເປັນຈັ່ງໃດອາວຸໂສ ສາລີບຸດ ຍັກຕີຫົວເຈົ້າເຈັບບໍ່? ບໍ່ ບໍ່ເຈັບໃດ ແຕ່ຮູ້ສຶກເຄືອງໆໜ້ອຍໜຶ່ງ ເຫັນບໍ່? ໃຫ້ພວກເຮົານີ້ນະເນາະ ຂີ້ຫີນເທົ່າອັນທີ່ໂປ້ມືຖືກຍັງໂນຂຶ້ນຊິແຕກແລ້ວ. ແຕ່ເພິ່ນນັ້ນນະ ຄ້ອນຂອງຍັກຕີ ເຄືອງໆໜ້ອຍໜຶ່ງ ວ່າຊັ້ນ. ເປັນຫຍັງຈັ່ງເຄືອງໆໜ້ອຍໜຶ່ງ? ກຳລັງຂອງສະມາບັດມັນຍັງຊ່ອຍເພິ່ນໄວ້ຢູ່ຫັ້ນນະ ກຳລັງຂອງສະມາບັດ. ພະມະຫາໂມກຄັນລານະກໍເລີຍກ່າວຄຳຍ້ອງຍໍສັນລະເສີນມາວ່າ ອາວຸໂສ ໜ້າອັດສະຈັນ ບໍ່ເຄີຍມີມາແລ້ວ ທີ່ທ່ານພະສາລີບຸດຖືກຍັກຕີ ຍັງບອກວ່າແຄ່ລະຄາຍເຄືອງໜ້ອຍໜຶ່ງ. ທ່ານພະສາລີບຸດກໍບໍ່ຍອມເດ້ ເວົ້າຄືນຄືກັນ. ໜ້າອັດສະຈັນແທ້ ບໍ່ເຄີຍມີມາແລ້ວ ທີ່ທ່ານພະມະຫາໂມກຄັນລານະ ຍັກມາຕີຫົວຂ້າພະເຈົ້າກໍຍັງເຫັນໄດ້. ພວກຂ້າພະເຈົ້ານີ້ນະ ເຫັນປີສາດຄຸກຂີ້ຝຸ່ນກໍຍັງບໍ່ເຫັນ ເພິ່ນວ່າ. ເຫັນຜີສາດທຳມະດານີ້ນະ ກໍຍັງບໍ່ເຫັນ. ອັນນີ້ເຈົ້າເຫັນຍັກຕີຫົວໄດ້ນີ້ ໜ້າອັດສະຈັນເຫຼືອເກີນ. ຕ່າງຝ່າຍກໍຕ່າງຍ້ອງຍໍກັນ. ເຫັນບໍ່? ຖາມວ່າອາຍຸຂອງນັນທະຍັກຫັ້ນຍືນບໍ່ລະ? ໂອ້ ຫຼາຍລ້ານປີ. ແຕ່ວ່າເປັນຫຍັງຄືວ່າຕາຍໃນຂະນະນັ້ນ? ລາວໄປປະກອບກຳໜັກອັນເປັນເຄື່ອງຕັດຮອນກຸສົນກຳລາວ. ລາວໄປຕີຫົວພະສາລີບຸດ. ເມື່ອມີການຕີຫົວພະສາລີບຸດ ກໍເລີຍເປັນເຫດໃຫ້ຕາຍໃນຂະນະນັ້ນເລີຍ. ທັງທີ່ບຸນກໍຍັງຫຼາຍ ອາຍຸກໍຍັງຍືນ ແຕ່ກຳໜັກກຳຈັດ. ມີເລື່ອງອີກເລື່ອງໜຶ່ງ ເວົ້າໃຫ້ແມ່ອອກນຸດຟັງ ບໍ່ຈື່ກໍຢ່າ. ນັນທະມານົບ ບາດນີ້ ນັນທະມານົບນີ້ນະ ມັກຜູ້ຍິງຜູ້ໜຶ່ງຊື່ອຸບົນລະວັນນາ ແຕ່ວ່າລາວນັ້ນອອກບວດ. ນາງອຸບົນລະວັນນານີ້ລາວອອກບວດ ລາວງາມເຮງຫັ້ນນະ. ໂອ້ ດຽວເບິ່ງໜ້າຜູ້ໃດກໍບໍ່ຄືຢູ່ນີ້. ລາວງາມເຮງ ງາມແທ້ງາມວ່າ. ພະລາຊາກໍສົ່ງສານໄປຢາກຂໍລູກສາວຂອງເສດຖີຄົນນີ້ ນາງອຸບົນລະວັນ ໃຫ້ໄປເປັນຊາຍາ. ພວກລູກຫຼານກະສັດກໍຂໍເອົາໄປເປັນເມຍ, ພວກເສດຖີກໍສົ່ງສານມາຂໍ. ພໍ່ນີ້ກໍເລີຍລຳບາກໃຈ, ຊິຍົກໃຫ້ຜູ້ໜຶ່ງກໍຢ້ານຜູ້ໜຶ່ງຄຽດ, ຊິຍົກໃຫ້ຜູ້ໜຶ່ງກໍຢ້ານຜູ້ໜຶ່ງຄຽດ. ເຮັດຈັ່ງໃດດີ? ຮັກສາໃຈຄົນຫຼາຍຄົນບໍ່ໄດ້ດອກ. ໄປຖາມລູກສາວ, ອຸບົນລະວັນນາເອີຍ, ເຈົ້າບວດໃຫ້ພໍ່ໄດ້ບໍ່? ໜິງ, ຄັນມີຜູ້ໄປຖາມເຈົ້າ ເປັນເຈົ້າຊິວ່າຈັ່ງໃດ? ບໍ່ໄດ້. ໄດ້ແທ້ຫວາ? ໂອ້ຍ ເບິ່ງມືກໍຍັງຢູ່ບໍ່ເປັນຢູ່ ຊິໄປໄດ້ຈັ່ງໃດ? ບວດແລ້ວຕ້ອງສະຫງົບນີ້. ບໍ່ໄດ້ ບໍ່ໄດ້ດອກ. ໃຫ້ໄປເຂົ້າກຳມະຖານ 3 ມື້ ป๊າດ ຫວັ່ນໃຈຊິຂາດ. ໄປບວດໄດ້ຈັ່ງໃດດຽວນີ້? ໂອ້ຍ ບໍ່ມີເຈົ້າໃຫ້ໃຊ້ກໍໃຊ້ພື້ນ. ໃຊ່ໆ. ບໍ່ໄດ້ໃຊ້ເຮ່ງຮ້າຍປານນັ້ນດອກເນາະ. ນາງອຸບົນລະວັນນາໄດ້ຍິນພໍ່ບອກວ່າ ບວດໃຫ້ພໍ່ໄດ້ບໍ່ລູກ? ໂອ້ຍ ຢາກໄດ້ຍິນຄຳນີ້ແຕ່ດົນແລ້ວລາວວ່າ. ບວດໃນມື້ນັ້ນເລີຍ ອອກບວດ. ພໍອອກບວດແລ້ວ ນັນທະນີ້ກໍມັກລາວຢູ່ນີ້ ຈອບມັກຕັ້ງແຕ່ຍັງໜຸ່ມຍັງນ້ອຍ. ຫຼັງຈາກລາວບວດແລ້ວບັນລຸເປັນອະລະຫັນ. ຜູ້ໃດກໍຖາມມື້ເຊົ້ານີ້ວ່າ ຜູ້ຍິງບັນລຸອະລະຫັນໄດ້ບໍ່? ເວົ້າຜິວພັນເນາະ. ບັນລຸເປັນພະອະລະຫັນ. ເຮັດຈັ່ງໃດລະບັນລຸອະລະຫັນແລ້ວ? ສຳເລັດອະພິນຍາ ພ້ອມເຫາະເຫີນເດີນອາກາດໄດ້. ສະໄໝກ່ອນພະພຸດທະເຈົ້າຍັງບໍ່ຫ້າມພິກຂຸນີບໍ່ໃຫ້ຢູ່ປ່າ, ພວກເພິ່ນກໍໄປຢູ່ປ່າ, ກຸຕິຢູ່ປ່າ. ທ້າວອານັນທະມານົບນີ້ເພິ່ນກະຈອບຢູ່ຫັ້ນນະ ປານໃດລາວຊິມາໄປຂົ່ມຂືນ. ນາງອຸບົນລະວັນນາກະມາສູ່ປ່ານັ້ນພໍດີ ໄປບິນທະບາດມາ ສັນອາຫານແລ້ວກັບເຂົ້າໄປກຸຕິ ຍ່າງກັບມາແດດກະຮ້ອນນະ ມັນກະມົວໆຕາ ບໍ່ເຂົ້າໄປໃນກຸຕິ. ທ້າວອານັນທະນີ້ເຂົ້າໄປນອນຢູ່ໃຕ້ຕຽງຮຽບຮ້ອຍແລ້ວ ເຂົ້າໄປໃນກຸຕິຂອງລາວຫັ້ນນະ. ພໍລາວຂຶ້ນໄປ ວ່າຈະພັກຜ່ອນຈັກໜ້ອຍ ນອນລົງ. ຂະໜາດວ່າລາວນີ້ໄດ້ອະພິນຍາ ເຫາະເຫີນເດີນອາກາດ ຫາຍໂຕໄດ້ເດ້ ແຕ່ວ່ານັນທະມານົບປ້ຳລາວໄດ້ເສີຍ. ເວລາກຳມັນສົ່ງຜົນນີ້ນະ ເວລາກຳມັນສົ່ງຜົນ ທ້າວນີ້ກໍປ້ຳຈົນສຳເລັດຄວາມໃຄ່ຂອງລາວແລ້ວ ລາວກໍໜີ. ນາງພິກຂຸນີກໍບອກ ຢ່າພິນາດເລີຍ ຢ່າຊິບຫາຍເລີຍ ຄົນຊົ່ວເອີຍ ຢ່າຊິບຫາຍເລີຍ ຄົນພານເອີຍ. ລາວກໍບໍ່ສົນ. ຫຼັງຈາກປ້ຳຮຽບຮ້ອຍກໍລົງຈາກກຸຕິໄປ ແຜ່ນດິນແຍກອອກນີ້ກໍໄດ້ ໄຟນະລົກສູບເຜົາໄໝ້ຮ້ອນ ຕາຍ ໄປເກີດໃນນະລົກອະເວຈີ. ເນ່ຍ ປະທຸດສະຮ້າຍນາງພິກຂຸນີ ໂທດສ່ຳກັບອະນັນຕະນີຍະກຳ. ທັງໆທີ່ລາວກໍຍັງໜຸ່ມຍັງນ້ອຍ ບຸນກໍດີອີກ ເປັນຫຍັງລາວຄືຕາຍໄວແທ້ ໄດ້ບໍ່? ເປັນຫຍັງລາວຄືຕາຍໄວແທ້? ກຳອີ່ຫຍັງໄປຕັດຕອນ? ມັນຊົ່ວແບບໃດ? ເປັນຫຍັງຈຶ່ງເປັນຂະໜາດນັ້ນ? ຈະບອກເອື້ອຍນີ້ຢ່າໃຫ້ຈື່ເດີ ຈື່ໄດ້ ຢ່າບອກແຕ່ໝູ່ຫຼາຍເດີ ວ່າຊິຈື່ເດີ ວ່າຊີ້ນະ. ເພາະວ່າເພິ່ນມີຄຸນຫຼາຍແມ່ນບໍ່? ເພິ່ນມີຄຸນຫຼາຍເນາະ ເຈົ້າປະທຸດສະຮ້າຍພະອະລະຫັນນະ. ເອົາລະ ເຈົ້າບໍ່ໄດ້ຂ້າໃຫ້ຕາຍດອກ ແຕ່ພິກຂຸນີທູສະກະ ຂວາງກັ້ນສະຫວັນນິບພານເລີຍເດ້ນີ້ ເພິ່ນກໍເລີຍຕົກນະລົກອະເວຈີ. ນີ້ເອີ້ນວ່າອຸປະເສທະກະກຳ ກຳເຂົ້າໄປຕັດທອນ. ຈົນລາວກໍໄປແຈ້ງເລື່ອງນີ້ໃຫ້ນາງພິກຂຸນີທັງຫຼາຍຮູ້ ນາງພິກຂຸນີທັງຫຼາຍກໍໄປແຈ້ງເລື່ອງນີ້ໃຫ້ພະພຸດທະເຈົ້າຮູ້. ພະພຸດທະເຈົ້າກໍເລີຍຕັດວ່າ ມະທຸວາ ມັນຍະຕີ ພາໂລ ຍາວະປາປັງ ນະປັດຈະຕິ ຍະທາຈະປັດຈະຕິ ປາປັງ ອະຖະ ທຸກຂັງ ນິຄັດສະຕິ. ພາໂລ ແປວ່າຄົນພານ ມັນຍະຕີ ຍ່ອມສຳຄັນ ປາປັງ ເຊິ່ງບາບ ມະທຸວະ ຫຼື ມະທຸວານ ເໝືອນກັບນ້ຳເຜິ້ງ. ສຳຄັນກຳຊົ່ວເໝືອນກັບນ້ຳເຜິ້ງ. ນ້ຳເຜິ້ງນີ້ແຊບບໍ່ ພໍ່ນ້ອງຄານ? ດູດເອົາ ດູດເອົາ ກິນເອົາ ກິນເອົາ. ສັນໃດກໍສັນນັ້ນແຫຼະ ຄົນພານຜູ້ໂງ່ເຂົາກະສຳຄັນກຳຊົ່ວວ່າປຽບເໝືອນນ້ຳເຜິ້ງ. ຍາວະປາປັງ ນະປັດຈະຕິ ຕາບໃດທີ່ຄວາມຊົ່ວນັ້ນຍັງບໍ່ສົ່ງຜົນ. ຍະທາຈະປັດຈະຕິ ປາປັງ ແປວ່າເວລາໃດຄວາມຊົ່ວມັນສົ່ງຜົນແລ້ວ ອະຖະ ທຸກຂັງ ນິຄັດສະຕິ ຄົນພານຍ່ອມປະສົບທຸກ. ເຫັນບໍ່? ປະສົບທຸກບໍ່ນີ້? ທຸກໃນອະເວຈີພ້ອມ ແລະ ສັງສາລະວັດນີ້ບໍ່ຮູ້ວ່າປານໃດມັນຈະພົ້ນໄປໄດ້ຫັ້ນນະ. ອັນໂທດຕໍ່ຜູ້ມີຄຸນ ເຮັດຕໍ່ຜູ້ມີຄຸນນີ້ ລະວັງເດີໜິງເຈົ້າເດີ ໄປເຮັດອີ່ຫຍັງກັບຜູ້ມີສິນໃຫ້ເພິ່ນເສຍຫາຍ ລະວັງໂລດລະເຈົ້າ. ໂອ້ຍ ມັນກໍຕ້ອງມີຫັ້ນແຫຼະ ກໍຕ້ອງມີ ໄປປະທຸດສະຮ້າຍຜູ້ອື່ນຄືກັນຫັ້ນແຫຼະ ລາວກໍອາດຈະເຄີຍແບບນັ້ນ. ໃນສັງສາລະວັດນີ້ມັນອັນຕະລາຍເຫຼືອເກີນ ອັນຕະລາຍ ອັນຕະລາຍແນວຊັບ ຕົ້ນເປ ມັນກໍເລີຍເປັນແບບນັ້ນ ປະສົບທຸກ. ຕອນເຮັດນີ້ເໝືອນກັບ ໂອ້ຍ ສົດຊື່ນແຈ່ມໃສເຫຼືອເກີນ ຕອນເຮັດຄວາມຊົ່ວນີ້ເນາະ ສົດຊື່ນແຈ່ມໃສເຫຼືອເກີນ. ເພິ່ນເຕັ້ນເພິ່ນຟ້ອນຢູ່ຫັ້ນນະ ແມ່ອອກວີເອີຍ ຍົກຈອກຕຳກັນເຕັ້ນຟ້ອນ ໂອ້ຍ ສົດຊື່ນແຈ່ມໃສ. ບາດມັນພາໄປໃສບາດນີ້ແມ່ເອີຍ? ອະບາຍ ທຸກຄະຕິ ວິນິບາດ. ຕອນນີ້ຍິ້ມໄປກ່ອນ ປານນ້ຳເຜິ້ງພຸ້ນແຫຼະຕອນນີ້ ດຽວຄ່ອຍເອົາຄືນ. ລະວັງເດີແມ່ອອກວີເອີຍ. ພະພຸດທະເຈົ້າເວົ້ານີ້ບໍ່ມີສອງເດ້ ໜຶ່ງດຽວເທົ່ານັ້ນ. ລະຖິ້ມ ຕ້ອງລະຖິ້ມໂດຍດ່ວນ ງົດມື້ແລງນີ້ນະ ງົດມື້ແລງ. ອັນນີ້ເອີ້ນວ່າອຸປະເຊດທະກະກຳ ກຳເຂົ້າໄປຕັດຖອນ ຫຼືແມ້ແຕ່ການຂ້າຕົວຕາຍຄືກັນ. ເອົາ ສົມມຸດວ່າແມ່ອອກປາດຖະໜາບຸນມາດີ ອາຍຸໜ້າຈະຍືນ ແລະກະອາຍຸ 30 ປາຍ ຊິເຂົ້າ 40 ປີເອງ ຍັງບໍ່ທັນໄດ້ແກ່ເຖົ້າເຮັ່ງຮ້າຍ ແຕ່ສົມມຸດຕັດສິນໃຈເອົາເຊືອກມາເກາະໃສ່ຄໍໃສ່ຄື ເປັນຈັ່ງໃດ? ບໍ່ລອດ. ເອົາປືນມາແນໃສ່ຫົວ ລັ່ນໄກ ບໍ່ລອດ. ອາດຕະມາເຄີຍເລົ່າໃຫ້ຟັງບໍ່? ໝູ່ອາດຕະມາຜູ້ໜຶ່ງ ເປັນພະນຳກັນນີ້ແຫຼະ ໄປຄຽດໃຫ້ຈົວ ຄຽດໃຫ້ຈົວ ໃຫ້ຈົວບໍ່ຍອມ ອັນນັ້ນ ເພິ່ນໄປຢອກຈົວ ຢາກໃຫ້ຈົວຄຽດ ແລ້ວເພິ່ນຊິໄປຂໍໂທດ. ໂອ້ຍ ໄອ້ຈົວມັນບໍ່ຄືຄົນອັນຜູ້ໃຫຍ່ອະເນາະ ຄຽດແລ້ວມັນກໍບໍ່ປ່ອຍດ່າພ້ອມ ໄອ້ຈົວກໍໄດ້. ຄັນວ່າພາສາບ້ານເຮົາກໍໂຄດພໍ່ໂຄດແມ່ມຶງ ເວົ້າໄປຊີ້ນະ ຈົວກໍໄດ້ເນາະ ແລ້ວມັນໃຈຮ້າຍເນາະ ແມ່ນບໍ່? ຄວນ ເພິ່ນກໍເຫັນຈົວຮ້າຍແລ້ວ ໂອ້ ຍິ້ມຜູ້ໃດ ຍິ້ມດີໃຈ. ຕອນແລງມາກໍເຮັດຊິເອົາອັນນີ້ໄປໃຫ້ເຂົາ ເອົາອັນນັ້ນໄປໃຫ້ເຂົາ ໃຫ້ເຂົາຫາຍໂກດຫັ້ນນະ ແລ້ວເພິ່ນລະດີໃຈ ເພິ່ນນີ້ນະ. ອັດທະຍາໄສພະຍາມານນີ້ເນາະ ບາງຄົນກໍໄດ້. ໄອ້ຈົວມັນກໍປິດປະຕູກຶ້ມ ປິດປະຕູບັງຢ້ຽມກຶ້ມໃສ່ ຮ້າຍພ້ອມ. ລາວກໍໄປວຽນກຸຕິໄອ້ຈົວນ້ອຍ ວຽນແລ້ວວຽນອີກ ຂໍໂທດ ຂໍໂທດ ລາວກໍບໍ່ຂໍໂທດ ບໍ່ໂທດໃຫ້. ມີເຊືອກອັນໜຶ່ງ ອັນເຂົາເຈົ້າມັດຜ້າທີ່ເຂົາຄັ້ນນ້ຳປານະຫັ້ນນະ ເຂົາປັ່ນໝາກໄມ້ມາຫຼາຍ ແລ້ວກໍເອົາມາໃສ່ຜ້າ ແລ້ວກໍຄັ້ນ ຄັ້ນເອົານ້ຳ ເອົານ້ຳເທໃສ່ກໍຄັ້ນເອົາຫັ້ນນະ ກໍເຮັດນ້ຳປານະ. ແລ້ວກໍໄປເອົາເຊືອກອັນນັ້ນໄປຫ້ອຍໃສ່ກຸຕິ ກຸຕິພັດຢູ່ຫຼາຍໆ ພູໃຕ້ພູແບບນີ້ນະ ສ່ວນໜຶ່ງກໍເລິກ ສ່ວນໜຶ່ງກໍຕື້ນເນາະ. ເພິ່ນກໍໄປເກາະໃສ່ອັນລະບຽງຫັ້ນນະ ເຊືອກມາໃສ່ລະບຽງ ຢືນກໍຮອດນະ ອັນບ່ວງອັນນັ້ນເພິ່ນນະ ອັນບ່ວງມັດຄໍເພິ່ນນະ ແຕ່ເພິ່ນຍົກຂາຂຶ້ນ ພໍດີບິດຫົວເຂົ່າໜ້ອຍໜຶ່ງ ຕັ້ງໃຈໃຫ້ຕາຍ ມັນຊິໄປເຫຼືອບໍ່ລະບາດນີ້? ນີ້ເອີ້ນວ່າອຸປະເຊດທະກະກຳອີກປະເພດໜຶ່ງ ຕົວເອງພະຍາຍາມຕັດຮອນຊີວິດອິນຊີຕົວເອງ ຫຼືບາງກໍລະນີກໍຄົນອື່ນພະຍາຍາມ ຄືອາຈານເວົ້າໃຫ້ຟັງນັ້ນແຫຼະ ເຮົາເຄີຍເຮັດມາທັງບຸນທັງບາບແມ່ນບໍ່? ເຮົາເຄີຍເຮັດມາທັງຂ້າສັດ ທັງໃຫ້ຊີວິດສັດເນາະ ເຮັດມາຫຼາຍອັນຫຼາຍຢ່າງ ຂ້າສັດມາກໍຫຼາຍ ມັນລໍຖ້າຢູ່ແລ້ວ ອັນກຳມັນປະເພດນີ້ ມັນຈະຕັດຮອນຊີວິດເຮົານັ້ນແມ່ນບໍ່? ຄົນອື່ນກໍດັນມາພະຍາຍາມຂ້າເຮົາ ໄປເວົ້າຂູ່ເຂົາ ເຂັນເຂົາ ໃຫ້ເຂົາຢາກຂ້າຕົວເອງ ສົມມຸດຊີ້ຊະ ໄປປະໝາດເຂົາວ່າ ແນ່ຈິງກໍມາແມ້ ມາໂລດນະ ແຕ່ບາງຄົນມັກເວົ້າແບບນີ້ແມ່ນບໍ່? ເອົາ ເຂົາກໍພະຍາຍາມ ຕົວເອງກໍພລັ້ງເຜີແດ່ ອະກຸສົນບາງຢ່າງມັນກໍໄດ້ໂອກາດສົ່ງຜົນ ປະກອບກັບອະກຸສົນເກົ່າກໍເປັນປັດໄຈໃຫ້ຕາຍ. ນີ້ເອີ້ນວ່າອຸປະເຊດທະກະກຳ ກຳເຂົ້າໄປຕັດຮອນ ຈົບ ມໍລະນະ ເຫດແຫ່ງມໍລະນະສີ່ຢ່າງ. ເອົ້າ ຖາມແມ່ອອກໜິງ ໜິງ ເຫດແຫ່ງຄວາມຕາຍມີຈັກຢ່າງ? ເອົາ ລອງເບິ່ງໜ້າອາຈານແລ້ວເວົ້າ ບໍ່ໃຫ້ຕາລົງຕ່ຳ. ປານໃດຊິເວົ້າ? ແມ່ນ. ໂອ້ ສາທຸເພິ່ນເດ້ ເພິ່ນມີພາຍກະຊິບດີ. ພາຍກະຊິບຫຼາຍບໍ່ເກັ່ງເດ້ ຕ້ອງຢຸດວ່າຊີ້ ບໍ່ຕ້ອງບອກຂ້ອຍ ຂ້ອຍຊິລະລຶກເອງວ່າຊີ້ເດີ. ຈັ່ງຊິເກັ່ງ. ຕາຍເພາະສິ້ນອາຍຸ, ຕາຍເພາະສິ້ນກຳ, ຕາຍເພາະສິ້ນທັງສອງຢ່າງ ແລະ ຕາຍເພາະກຳເຂົ້າໄປຕັດຮອນ. ເປັນຫຍັງແມ່ອອກນຸດ? ວ່າເພິ່ນມັກພາກັນເວົ້າ ຜູ້ໃດຕາຍໄວເນາະ ຜູ້ໃດບໍ່ດີ. ບໍ່ແມ່ນ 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 ເວົ້າຜິດ ແມ່ອອກນຸດເວົ້າຜິດ. ເຂົາເຈົ້າບອກວ່າ ຜູ້ໃດຄົນດີລະຕາຍໄວ, ຄົນຊົ່ວລະນານຕາຍ, ບໍ່ແມ່ນວ່າດີລະນານຕາຍ, ບໍ່ແມ່ນ. ສຳນວນເຂົາເຈົ້າ. ແຕ່ຄວາມຈິງເຂົາບໍ່ຮູ້ຄວາມເປັນຈິງ. ຫຼາຍຄົນລະແງ່. ສົມມຸດແມ່ອອກນຸດນີ້ນະ ໃຫ້ທານມາດີໆ ເນາະ ລວຍໆ. ປັດຈຸບັນກໍຍັງຍິນດີໃນການໃຫ້ທານຢູ່. ແຕ່ວ່າແມ່ອອກນຸດນີ້ມັກຂ້າສັດເຫຼືອເກີນ ໃນອະດີດກໍໄດ້. ມາປັດຈຸບັນນີ້ກໍມີແຕ່ອັນ ເອີ້ນໝູ່ມາລະມາລົງແຕ່ຈູບໜອງມາກິນຢູ່ປະຈຳ ປະຈຳ ປະຈຳເລີຍ. ຍາມໃດກໍກ້ອຍກຸ້ງ ກຸ້ງເຕັ້ນ ປາຊິວລອຍ ຍາມໃດກໍໄດ້. ສະແດງວ່າແມ່ອອກນຸດດີບໍ່? ດີຂໍ້ໃຫ້ທານ ຖືກບໍ່? ແຕ່ຊົ່ວຂໍ້ໃດ? ຂໍ້ປານາຕິບາດ ແລະ ອະດີດມັນດັນສົ່ງຜົນ, ປານາຕິບາດສົ່ງຜົນ. ແມ່ອອກນຸດກໍຕາຍໄວ. ຈະບອກວ່າແມ່ອອກນຸດ ອຸ້ຍ ດີ ດີແຕ່ວ່າຕາຍໄວ. ແມ່ນ ດີຂໍ້ໃຫ້ທານ ແມ່ນບໍ່? ແຕ່ວ່າອະດີດລາວຂ້າສັດນີ້ດີບໍ່ລະ? ບໍ່ດີ. ອັນນັ້ນຄຳວ່າດີຂອງຊາວໂລກກັບດີແທ້ໆ ຕາມຄວາມເປັນຈິງຫັ້ນນະ ເອົາສ່ຳໃດ? ຕ້ອງເບິ່ງໃນນັ້ນພ້ອມເນາະ. ແລະ ດີປະເພດໃດນຳ? ບາງຄົນບັດນີ້ ຊົ່ວ ຊົ່ວ ປັດຈຸບັນນີ້ມັກຂ້າໝູ່ ມັກລັງແກໝູ່ ສໍ້ບ້ານກິນເມືອງ ແຕ່ວ່າອາຍຸຍືນຍືນ. ເອົ້າ ອະດີດລາວດີອະ ຮັກສາສິນດີ ອະດີດລາວອະ ໃຫ້ທານມາດີ ລາວກະອາຍຸຍືນ ມີສັກ ລາວບໍ່ອິດສາໃຜ ລາວກະມີຍົດ. ຕ່າງແຕ່ວ່າປັດຈຸບັນນີ້ນະ ລາວລືມບຸນເກົ່າ ລາວບໍ່ເຮັດແບບເກົ່າແລ້ວ ລາວມາບຽດບຽນຄົນອື່ນ ເພາະໄດ້ພົບຄົນພານ ຄົນພານປູກຝັງຈິດໃຈລາວໃຫ້ຊົ່ວຊ້າລາມົກ ລາວກະເຮັດ. ຖາມວ່າລາວຊົ່ວບໍ່? ປັດຈຸບັນຊົ່ວ ແຕ່ອະດີດລາວດີບໍ່? ດີ. ແຕ່ຢ່າລືມວ່າປັດຈຸບັນມັນເປັນຜົນຂອງອະດີດ ແມ່ນບໍ່? ລາວກໍຍັງໄດ້ດີມີສຸກ. ເຮົາກໍເລີຍບອກວ່າ ຄົນຊົ່ວຄືນານຕາຍແທ້ ຄົນດີຄືວ່າຕາຍໄວແທ້. ຄົນລະແນວ. ຢ່າເບິ່ງແຄ່ປັດຈຸບັນ ໃຫ້ໄປເບິ່ງອະດີດ. ມາເບິ່ງບັດນີ້ ອາລົມຕອນໃກ້ຕາຍ. ອາລົມຕອນໃກ້ຕາຍນັ້ນມີຢູ່ສາມຢ່າງພ້ອມກັນ: ກາມ, ກຳນິມິດ, ຄະຕິນິມິດ. ກາມ, ກຳນິມິດ, ຄະຕິນິມິດ. ກາມ, ກຳນິມິດ, ຄະຕິນິມິດ. ກຳໝາຍເຖິງຫຍັງ? ກຳອະ ກຳໝາຍເຖິງສິ່ງທີ່ເຮັດໄວ້ແລ້ວ, ສິ່ງທີ່ເຮັດໄວ້ແລ້ວ ຈະສົ່ງຜົນປະຕິສົນທິໃນພົບອື່ນ. ໝາຍເຖິງຄວາມດີ, ຄວາມຫຍັງ? ຄວາມດີຄວາມຊົ່ວທີ່ເຂົາເຮັດໄວ້ແລ້ວ ຜ່ານມາ ມັນຕ້ອງເປັນຫຍັງ? ເປັນປັດຈຸບັນ ຫຼື ເປັນອະດີດ? ເປັນອະດີດ. ຫາກເຂົາມາລະລຶກເຖິງກຳຊົ່ວເຂົາ, ໂອ້ຍ ຂ້ອຍໄດ້ຂ້າສັດເນາະ, ຂ້ອຍໄດ້ລັກຊັບເນາະ, ຫຼືວ່າຂ້ອຍໄດ້ຕົວະຕົ້ມເນາະ, ຂ້ອຍໄດ້ດື່ມນ້ຳເມົາເນາະ, ຂ້ອຍໄດ້ປະທຸດສະຮ້າຍຕໍ່ພໍ່ຕໍ່ແມ່ເນາະ, ຈັ່ງຊີ້ນະ. ເອີ້ນວ່າກຳດີ ຫຼື ກຳຊົ່ວ? ອ້າວ ກຳຊົ່ວມາປາກົດຕອນໃກ້ຕາຍ. ແມ່ອອກປາດຖະໜາ ຈິດເຕ ສັງກິລິດເຖ ທຸກຂະຕິປາຕິກັງຂາ. ອັນຕາຍຕອນຄິດຮອດຄວາມຊົ່ວ ໄປອະບາຍ. ເຮັດດີມາຕັ້ງຫຼວງຫຼາຍ ໄປອະບາຍ ເໝືອນກັບນາງມັນລິກາ. ນາງມັນລິກາມະເຫສີຂອງພະເຈົ້າປະເສນທິໂກສົນ ເຮັດດີເອົາແທ້ເອົາວ່າ ສຶກສາພຸດທະພົດ ເຂົ້າວັດຟັງທຳ ອຸປະຖາກພະເຈົ້າປະສົງ, ແຕ່ໄປນຶກເຖິງກຳຊົ່ວທີ່ຕົວເອງເຄີຍຕົວະພະລາຊາ, ເຄີຍຖືກສັດລ້ຽງຂອງຕົວເອງມາຖົມຕົວເອງ, ຄິດເຖິງສິ່ງນັ້ນຕອນໃກ້ຕາຍ. ລາວບໍ່ໄດ້ຝຶກເອົາໄວ້, ບໍ່ໄດ້ຝຶກເພື່ອໃຫ້ມັນສະຫຼັດຄວາມຄິດແບບນັ້ນຖິ້ມຫັ້ນນະ. ສຸດທ້າຍຕາຍແລ້ວກະໄປເກີດໃນນະລົກ 7 ມື້. ສົນໃຈບໍ່ແມ່ມະນຸດ ຈັກມື້ສອງມື້ບໍ່? ຮະ? ບໍ່ສົນໃຈກໍຕ້ອງໄປ ຖ້າຫາກເຮົາຊື້ຕົ໋ວໄວ້ແລ້ວ ມີວີຊາພ້ອມ. ຊື້ຕົ໋ວໄວ້ຫຼືຍັງ? ທຸສີນກໍເອີ້ນວ່າຊື້ຕົ໋ວໄວ້ແລ້ວ, ໃຈບໍ່ດີກໍເອີ້ນວ່າມີພາສປອດພ້ອມວີຊາ. ຄັນມີແຕ່ພາສປອດກັບວີຊາ ຕົ໋ວບໍ່ຄັນມີ ກໍຍັງບໍ່ຄັນໄດ້ໄປ. ຄັນຊື້ຕົ໋ວໄວ້ແລ້ວນີ້ ໂອ້ ຫຍຸ້ງແລ້ວອັນນີ້ ມັນຊິຫາເລື່ອງໄປ ຊື້ຕົ໋ວໄວ້ແລ້ວ. ຕົງກັນຂ້າມນີ້ລະ ນຶກເຖິງຕອນຕົວເອງໃຫ້ທານ, ນຶກເຖິງຕອນຕົວເອງບູຊາເຈດີ, ນຶກເຖິງຕອນຕົວເອງລ້ຽງດູພໍ່ແມ່, ນຶກເຖິງຕອນຕົວເອງຮັກສາອຸໂບສົດຟັງທຳ ເປັນຕົ້ນ. ຄວາມດີຫຼືຄວາມຊົ່ວ? ຄວາມດີ. ຈິດເຕ ອະສັງກິລິດເຖ ສຸຄະຕິປາຕິກັງຂາ ໃຈບໍ່ເສົ້າໝອງເດ້, ໃຈມັນບໍລິສຸດຕອນມີຄວາມດີເກີດຂຶ້ນ. ໄປໃສບາດນີ້? ສຸຄະຕິ. ນີ້ເອີ້ນວ່າກຳ, ເອີ້ນວ່າກຳ. ເຂົ້າໃຈເນາະ? ແມ່ເພັດເຂົ້າໃຈບໍ່ ແມ່ເພັດ? ຫວັງວ່າຈະເຂົ້າໃຈ. ເອົາມາກຳນິມິດບາດນີ້, ກຳນິມິດ. ນິມິດແປວ່າຫຍັງ? ອັນນີ້ນິມິດ ຮະ? ເຄື່ອງໝາຍເອີ້ນວ່ານິມິດເນາະ. ເຄື່ອງໝາຍອີ່ຫຍັງເອີ້ນວ່ານິມິດອັນນັ້ນ. ຢ່າງເຊັ່ນວ່າ ເຮົາມີເຮືອນຢູ່ຫຼັງໜຶ່ງ, ນີ້ລາວຂາຍດິນ ລາວຈະຮູ້ດີ. ເຂົາເອີ້ນຫຍັງຫຼັກອັນນັ້ນນະ? ຫຼັກອັນໝາຍ ຮະ? ຫຼັກຕໍໝໍ້ໝາຍເນາະ. ເປັນໝາຍເພື່ອຫຍັງ? ເພື່ອເປັນນິມິດ ເຄື່ອງໝາຍບອກໃຫ້ຮູ້ວ່າດິນຜູ້ນີ້ຮອດນີ້ ດິນຜູ້ນັ້ນຮອດນັ້ນ ຖືກບໍ່? ອັນນີ້ຄືກັນ, ກຳນິມິດກໍຄືເຄື່ອງໝາຍຂອງກຳ. ເຄື່ອງໝາຍຂອງກຳກໍຄືເຄື່ອງມືໃນການເຮັດກຳ. ເຄື່ອງມືໃນການເຮັດກຳ. ກຳດີກໍຕາມ ກຳຊົ່ວກໍຕາມ, ເຈົ້າໃຊ້ສິ່ງໃດເຮັດ ເອີ້ນວ່າກຳນິມິດ. ອ້າວ ເວລາເຮົາໃຫ້ທານ ເຮົາໃຊ້ຫຍັງໃຫ້? ມື. ກໍຖືກຢູ່ດອກ ກໍບໍ່ຜິດດອກ. ສົມມຸດຈີວອນຊີ້ເນາະ, ຈີວອນບໍ ອາຫານບິນທະບາດບໍ ພວງມາໄລບໍ ຊີ້ນະ. ກໍບໍ່ເປັນຫຍັງດອກ ໄດ້ ໄດ້ ໄດ້. ແມ່ນບໍ່? ບາງເທື່ອກໍນຶກເຖິງນ້ຳຫອມເນາະ ທີ່ເຮົາເອົາໄປສີດບູຊາຄຸນພະພຸດ ພະທຳ ພະສົງນັ້ນແມ່ນບໍ່? ເຫຼົ່ານີ້ເອີ້ນວ່ານິມິດຂອງກຳດີ. ຄັນຕົວນີ້ມາປາກົດຕອນໃກ້ຕາຍ ກະໄປສະຫວັນໄດ້ ໄປສຸຄະຕິໄດ້ນະ. ແຕ່ຖ້າຫາກວ່ານຶກເຖິງມີດທີ່ເອົາໄປແທງຄໍງົວ, ອາດຕະມານີ້ເຄີຍໄປຢູ່ນຳອາວເຂີຍ, ເພິ່ນພັດຂ້າງົວໄປຂາຍຕະຫຼອດ ຢູ່ຕະຫຼາດໂພນຕ້ອງ ຈອມມະນີນີ້ນະ ສະໄໝນັ້ນນະ. ມາຢູ່ນຳເຂົາບໍ່ເນີ້ຍ ຢູ່ແຖວອັນຫຍັງເກາະ ຕະຫຼາດອານຈີນີ້ ອີ່ຫຍັງເອີ້ນ ຮະ ແນວນີ້ ຄົນລະຟາກພູກັນຫັ້ນນະ ຄົນລະຟາກພູກັບຕະຫຼາດອານຈີຫັ້ນນະ. ເອົາງົວ ເອົາໝູ ເອົາຫຍັງມາຂ້າຕະຫຼອດບໍ່ເນີ້ຍ. ຈັບມາບອກໂຮງທານເດ້ ຄ້ອນປອນນະ ລໍເບິ່ງຊະແລ້ວ ບັກ 12 ປອນ 18 ປອນ ນຳເຂົ້າໄປຫົວ ຕຳ ບາດດຽວມັນກໍຢຸດຈຶກແລ້ວບໍ່ເນາະ ມັນກໍຂາສັ່ນແມ່ນບໍ່? ຂາສັ່ນປຶບ ມີດບັກຄົມໆກໍອອກ ໂຮງທານຊວກເຂົ້າໄປເລີຍ ຈົວະ ເອົາເກືອໃສ່ສາບມາເລີຍ ຄົນ ໂອ້ຍ ໜ້າສັງເວດສະຫຼົດໃຈຕົວເອງຢູ່ ອາດຕະມາກໍໄດ້ ຢູ່ບໍ່ໄດ້ເດ້ ຕົວເອງກໍບໍ່ແມ່ນຄົນດີດອກ ແຕ່ວ່າ ເອະ ແບບນີ້ມັນຄືວ່າບໍ່ເຂົ້າກັບຊີວິດຂອງເຮົາເວີຍ. ໄດ້ປະມານທິດໜຶ່ງ ໂອ້ຍ ເມືອດີກວ່າອາດຕະມາ ທົນເຫັນບໍ່ໄດ້ ຂ້າຊຸມື້ ຊຸມື້ ມື້ລະຫຼາຍໂຕນະ ຂ້າສັດໄປຂາຍ ກໍເລີຍໜີປະເຂົາເຈົ້າຊະ. ຄັນນຶກເຫັນມີດ ນຶກເຫັນຄ້ອນປອນໂຕນີ້ເນາະ ຄັນຜູ້ໃດມັກຕຶກເບັດກະນຶກເຖິງເບັດ ໄປໃສ? ອະບາຍ ທຸກຄະຕິ ວິນິບາດ. ແມ່ອອກນິງນີ້ຈັກຊິນຶກເຖິງຫຍັງແດ່ ແມ່ອອກນິງ. ຄັນນຶກເຖິງພວງມາໄລ ພວງມາໄລລົດເດ້ ບໍ່ແມ່ນພວງມາໄລອື່ນເດ້. ຢ້ານໄປອະບາຍຢູ່ ຄັນນຶກພວງມາໄລລົດນີ້ ເຫຼືອໃຈເນາະ. ເອີຍ ມັນຄືວ່າໄຟແດງແທ້ຊີ້ນະ. ຄັນນຶກເຖິງພວງມາໄລເອົາມາຖວາຍຄູບາອາຈານ ມາບູຊາເຈດີກະ ໄປສະຫວັນ ໄປສະຫວັນ. ອັນນີ້ເອີ້ນວ່າຫຍັງ? ກຳນິມິດ. ນິງ ກຳນິມິດຄືຫຍັງ? ເຄື່ອງໝາຍ ໃນການເຮັດກຳ ຫຼື ເຄື່ອງມືໃນການເຮັດກຳເນາະ. ຕໍ່ ຄະຕິນິມິດ. ຄະຕິແປວ່າທີ່ໄປ, ນິມິດແປວ່າເຄື່ອງໝາຍ, ເຄື່ອງໝາຍເປັນທີ່ໄປຂອງສັດ. ທີ່ໄປໝາຍເຖິງທີ່ເກີດເນາະ. ຖ້າຫາກວ່າເຫັນວິມານ, ເຫັນປາສາດລາຊະວັງ, ວິມານຂອງເທວະດາ, ວິມານເງິນ, ວິມານທອງ, ຕົ້ນກາລະພຶກຢູ່, ໄປໃສດີ? ສະຫວັນ. ຫາກເຫັນຜູ້ຍິງຕັ້ງຄັນເປັນຕົ້ນ ໄປໃສດີໂຕນີ້? ໄປເຖິງຄວາມເປັນມະນຸດເນາະ. ເຫັນແປວໄຟໄໝ້ທຸນໆຢູ່ ໄປໃສ? ມັນບໍ່ເປັນແປວທຽນຈັກໜ້ອຍວ່າ ອັນບູຊາເຈດີນະ? ບໍ່ແມ່ນ, ອັນນີ້ໄຟນະລົກ, ໄຟນະລົກອີກແລ້ວເນາະ. ເຫັນໂຕໝາດຳໃຫຍ່ບໍ? ເຫັນຈ່າຍົມພິບານຖືນີ້ຖືນັ້ນມາ ຮ້ອງໂອຍ ໂອຍ ໂອຍ ໄປ ພະຍາກອນໄດ້ເລີຍວ່າໄຟນະລົກ. ອັນຊັ້ນເນາະ, ຄັນພວກເຮົາຢູ່ໃກ້ກໍຕ້ອງສັ່ນເອົາ, ສັ່ນເອົາ ໃຫ້ຕັ້ງສະຕິ ແລ້ວກໍເວົ້າສິ່ງທີ່ດີໆໃຫ້ຟັງ, ຊັກຊວນໃຫ້ເຂົານຶກເຖິງກຸສົນຄຸນງາມຄວາມດີຂອງເຂົາໃຫ້ໄດ້, ກໍຈະໄປສະຫວັນໄດ້. ຄັນວ່າເປັນໄປນັ້ນ ບໍ່ມີຜູ້ຊ່ວຍກໍໄປນະລົກໄປ. ເຫັນນ້ຳເດ້ລະ ໄປໃສບາດນີ້? ກຸ້ງ ຫອຍ ປູ ປາ. ເຫັນປ່າເດ້? ສັດເດຍລະສານ ສັດປ່າໄປ. ນີ້ເອີ້ນວ່າຄະຕິນິມິດ, ຄະຕິນິມິດ. ທັນບໍ່ແມ່ອຶ້ງ? ຖາມແມ່ໄລເບິ່ງດູ. ແມ່ໄລຕັ້ງເກັ່ງເດ້, ເກັ່ງໆ ແມ່ໄລນີ້. ທັງສາມປະການນີ້ຍ່ອມເກີດຂຶ້ນສະເພາະໜ້າໃນມໍລະນະການ. ຄຳວ່າມໍລະນະການຄືໃນເວລາໃກ້ຕາຍ, ຕາມສົມຄວນແກ່ສັດຜູ້ກຳລັງຈະຕາຍຢ່າງນັ້ນໆ ທາງທະວານຫົກ. ທະວານຫົກມີຫຍັງແດ່? ຈັກຂຸທະວານ, ໂສຕະທະວານ, ຄານະທະວານ, ຊິວຫາທະວານ, ກາຍະທະວານ ແລະ ມະໂນທະວານ. ທະວານໃດທະວານໜຶ່ງ ຕາມກຳລັງຂອງກຳ. ຕໍ່ຈາກນັ້ນຈິດສັນດານປາລົບອາລົມຕາມທີ່ປາກົດແລ້ວນັ້ນນັ້ນແຫຼະ, ບໍລິສຸດກໍໄດ້, ມົວໝອງກໍໄດ້. ຄຳວ່າບໍລິສຸດກໍເປັນກຸສົນ, ມົວໝອງກໍເປັນອະກຸສົນ. ຕາມສົມຄວນແກ່ກຳທີ່ຈະໃຫ້ວິບາກເໝາະສົມແກ່ພົບທີ່ຈະອຸບັດ. ບາງເທື່ອກະກຳດີ, ບາງເທື່ອກຳຊົ່ວ, ບາງເທື່ອນິມິດດີ ນິມິດບໍ່ດີ, ບາງເທື່ອຄະຕິດີ ຄະຕິບໍ່ດີມາປາກົດ. ກ່ອນຈະໄປຕໍ່ ຖາມແມ່ອອກນຸດກ່ອນ. ອາລົມຕອນໃກ້ຕາຍມີຈັກຢ່າງ? ຄື ໂອ້ຍ ສາທຸ ຈັກບາດຕິໂຕນີ້. ປາໂທ້ ແມ່ອອກນຸດບາດນີ້. ມັນແມ່ນແມ່ອອກນຸດຢູ່ບໍ່ນີ້ນະ? ມັນບໍ່ແມ່ນນຸດຄົນເກົ່າແລ້ວເດ້ນີ້ເນາະ. ມັນຊິເກັ່ງກວ່າແມ່ອອກໜິງແລ້ວບໍ່ຈັກນີ້ນະ. ແມ່ອອກໜິງຍັງອືໆຢູ່ເດ້ນີ້ ຄັນຖາມອະ. ແມ່ອອກນຸດນີ້ຕອບຈວດໆເລີຍ. ສະແດງວ່າແມ່ອອກນຸດເລີ່ມລະ. ມາຕໍ່. ກຳທີ່ເປັນກຸສົນ ຫຼື ອະກຸສົນ ທີ່ເຮັດວິບາກປະຕິສົນທິໃຫ້ບັງເກີດຂຶ້ນໄດ້ໃນພົບອື່ນ ຄືໃນພົບຖັດໄປ ອັນເປັນອຸປະປັດຊະເວທະນີຍະກຳ. ກຳມີຈັກຢ່າງ? ລຳດັບການໃຫ້ຜົນນີ້ ບໍ່ແມ່ນ ໂດຍລຳດັບ ຫຼື ອີ່ຫຍັງ? ໂດຍການເວລາໃນການໃຫ້ຜົນເນາະ. ທິດຖະທຳມະເວທະນີຍະກຳໃຫ້ຜົນໃນຊາດນີ້, ອຸປະປັດຊະເວທະນີຍະກຳໃຫ້ຜົນໃນຊາດໜ້າ, ອະປະລາປະລະເວທະນີຍະກຳໃຫ້ຜົນໃນພົບຖັດໄປ ແລະ ອະໂຫສິກຳບໍ່ໃຫ້ຜົນ. ເພິ່ນບອກວ່າອຸປະປັດຊະກໍສະແດງວ່າເປັນກຳປະເພດໃຫ້ຜົນໃນຊາດໜ້າ, ເຊິ່ງໄດ້ເຮັດໄວ້ໃນພົບປັດຈຸບັນ ຫຼື ເປັນອະປະລາປະລະເວທະນີຍະກຳ ເຊິ່ງໄດ້ເຮັດໄວ້ໃນພົບກ່ອນໆ. ຄັນບໍ່ແມ່ນກຳທີ່ເຮັດໃນຊາດນີ້, ກະກຳທີ່ເຮັດໃນຊາດກ່ອນພຸ້ນ, ມັນຈະເຮັດໃຫ້ເຮົາໄປເກີດໃນຊາດໜ້າໄດ້. ສຳຄັນ ບໍ່ແມ່ນແຕ່ກຳໃນປັດຈຸບັນນີ້ໃດ ທີ່ຈະສົ່ງຜົນໃນພົບໜ້ານີ້ນະ ແມ້ແຕ່ກຳໃນອະດີດກໍສົ່ງຜົນໃຫ້ເຮົາໄດ້. ຄັນອັນນີ້ເປັນກຳໃນອະດີດ ໂຕນີ້ກໍເອີ້ນວ່າອະປະລາປະລະ ເຫັນບໍ່? ຫາກວ່າໂຕນີ້ເປັນກຳອະດີດ ໂຕນີ້ກາຍເປັນອຸປະປັດຊະ. ເຊັ່ນດຽວກັນ ກຳທີ່ເຮັດໃນປັດຈຸບັນກໍເອີ້ນວ່າທິດຖະທຳມະ ຫາກມັນສົ່ງຜົນໃນປັດຈຸບັນ. ໂຕທີ່ມັນສົ່ງຜົນໃນພົບຖັດໄປກໍເອີ້ນວ່າອຸປະປັດຊະເວທະນີຍະກຳ. ເປັນທຳມາລົມປາກົດທາງມະໂນທະວານ ແລະ ເປັນອະດີດຢ່າງດຽວ. ຈື່ເດີ ມະໂນທະວານ ກຳ ມະໂນ ອະດີດ. ເອົາສາມລອບ ກຳ ມະໂນ ອະດີດ ກຳ ມະໂນ ອະດີດ ກຳ ມະໂນ ອະດີດ. ເອົາຈັກ 10 ລອບ ກຳ ມະໂນ ອະດີດ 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 ກຳ ມະໂນ ອະດີດ. ອີກບາດໜຶ່ງ ກຳ ມະໂນ ອະດີດ. ກຳນີ້ນະ ມັນຕ້ອງເປັນໄປທາງມະໂນທະວານ. ມັນບໍ່ສາມາດເຫັນດ້ວຍຕາ ຟັງດ້ວຍຫູ ໄອ້ກຳຊົ່ວນີ້ນະ ມັນຕ້ອງຮູ້ໄດ້ທາງມະໂນທະວານ ແລະ ມັນຕ້ອງເປັນອະດີດ. ເພາະຫຍັງ? ເພາະວ່າເຮັດແລ້ວແລ້ວ ຫຼື ອາດເອີ້ນວ່າປັດຈຸບັນໄດ້ ຄືກຳເຮັດຕອນໃກ້ຕາຍ. ເອົາຕອນໃກ້ຕາຍແລ້ວໄປປຸ້ນຮ້ານຄຳຊະ ໝູ່ດັນຍິງຕອນນັ້ນ ເອີ້ນມັນວ່າປັດຈຸບັນໄດ້ ແຕ່ວ່າມັນກໍຕ້ອງເກີດແລ້ວດັບໄປແລ້ວ. ຫາກໂດຍການຍາວນານວ່າປັດຈຸບັນ, ຫາກເວົ້າໂດຍການຊົ່ວຂະນະນັ້ນ ມັນກໍຕ້ອງເປັນອະດີດໄປແລ້ວ ແມ່ນບໍ່? ກຳນິມິດບາດນີ້ ກຳນິມິດຄືອາລົມມີຮູບເປັນຕົ້ນ ໄດ້ແກ່ອາລົມຫົກ ມີຮູບເປັນຕົ້ນ ເປັນປະລິດຕະທຳແດ່ ເປັນມະຫັກຄະຕະທຳແດ່ ເປັນບັນຍັດແດ່ ຕາມສົມຄວນແກ່ພົບທີ່ຈະເຂົ້າເຖິງ ທີ່ປາກົດໃນມໍລະນະການ ທະວານໃດທະວານໜຶ່ງຕາມສົມຄວນ. ອາລົມຫົກກໍຄື ເວົ້າພ້ອມກັນດູ ຮູປາລົມ ສັດທາລົມ ຄັນທາລົມ ລະສາລົມ ໂຜດຖັບພາລົມ ທຳມາລົມ. ທະວານໃດທະວານໜຶ່ງ ເປັນປະລິດຕະທຳແດ່ ເພິ່ນວ່າ. ປະລິດຕະທຳກໍຄືເປັນກາມະວະຈອນ ເປັນກາມະວະຈອນທຳ ເປັນຮູບເປັນຕົ້ນນັ້ນແຫຼະ. ຮູບນີ້ເປັນກາມເດີ. ເປັນມະຫັກຄະຕະທຳແດ່. ແມ່ນຫຍັງນີ້ມະຫັກຄະຕະທຳນີ້? ໂອ້ຍ ຈື່ໄດ້ບໍ່ນໍ ເຮົາຮຽນອາລົມຢູ່ປະລິເສດ 3 ຈື່ໄດ້ບໍ່ນໍ? ຮະ? ອະຮູບສີ່ ອະຮູບດວງທີໜຶ່ງ ທີສອງ ທີສາມ ແລະ ທີສີ່. ດວງທີສອງມີດວງທີໜຶ່ງເປັນອາລົມ, ດວງທີສີ່ມີດວງທີສາມເປັນ ນີ້ແຫຼະເອີ້ນວ່າມີອາລົມເປັນມະຫັກຄະຕະ. ຈິດດວງທີໜຶ່ງ ທີສອງ ທີສາມ ທີສີ່ ເອີ້ນວ່າມະຫັກຄະຕະຈິດ ແມ່ນບໍ່? ດວງທີໜຶ່ງເປັນມະຫັກຄະຕະ ເລີຍເອີ້ນວ່າມະຫັກຄະຕາລົມຂອງດວງທີສອງ. ດວງທີສາມກໍເປັນມະຫັກຄະຕາລົມຂອງດວງທີສີ່. ສະນັ້ນດວງທີສອງ ແລະ ດວງທີສີ່ຈຶ່ງມີມະຫັກຄະຕະເປັນອາລົມ. ເພິ່ນເລີຍບອກວ່າມີອາລົມເປັນມະຫັກຄະຕະນີ້ ສະແດງວ່າຕ້ອງໄປເກີດໃນ ຢູ່ໃສນີ້? ຕ້ອງໄປເກີດຢູ່ອະຮູບ. ອະຮູບໃດ? ຊັ້ນທີສອງຄືວິນຍານານຈາຍະຕະນະ ຫຼື ຊັ້ນທີສີ່ຄືເນວະສັນຍານາສັນຍາຍະຕະນະ. ອັນນີ້ເອີ້ນວ່າມະຫັກຄະຕາລົມ. ຄັນຜູ້ໃດຟັງແລ້ວບໍ່ເຂົ້າໃຈກໍເຮັດທຳທ່າຫຼິ້ນໂທລະສັບໄປພ້ອມເດີ. ຄັນຜູ້ໃດບໍ່ເຂົ້າໃຈຫັ້ນນະ ແກ້ຄຽດ. ຄວາມຈິງບໍ່ຄວນຫຼິ້ນເນາະ ນີ້ເນາະ ບໍ່ໄດ້ພໍເຮັດໃຫ້ເຊົາຄຽດດອກ. ເພິ່ນຕັ້ງໃຈຍິ່ງກວ່າເກົ່າ. ຄັນບໍ່ເຂົ້າໃຈນີ້ຄືອາຈານເວດນີ້ ຕັ້ງໃຈເດ້ ເວລາບໍ່ເຂົ້າໃຈ. ມີບັນຍັດແດ່ ມີບັນຍັດແດ່ເປັນອາລົມ. ແມ່ນຫຍັງຄືບັນຍັດ? ຊື່ເອີ້ນວ່າບັນຍັດ ແຕ່ບໍ່ແມ່ນບັນຍັດທົ່ວໄປ ເອີ້ນວ່າກຳມະຖານບັນຍັດ. ຈົດໄວ້ເດີ. ກຳມະຖານບັນຍັດ. ແມ່ນຫຍັງກຳມະຖານບັນຍັດນະ? ປະຖະວີ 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 ດິນ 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 ເຫັນບໍ່? ຫຼືວ່າ ນ້ຳ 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 ລົມ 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 ໄຟ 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 ເປັນຕົ້ນ. ນີ້ເອີ້ນວ່າບັນຍັດ ກຳມະຖານບັນຍັດ. ເຂົ້າໃຈບໍ່ແມ່ອອງນິງ? ເຂົ້າໃຈບໍ່? ເຂົ້າໃຈວ່າຈັ່ງໃດ? ອະທິບາຍໃຫ້ໄລບອຍຟັງໜ້ອຍໜຶ່ງ ບໍ່ຕ້ອງອະທິບາຍຫຼາຍ. ເອົາສ່ວນທີ່ເຂົ້າໃຈຫັ້ນແຫຼະມາອະທິບາຍ. ທີ່ບອກວ່າມີບັນຍັດເປັນອາລົມນີ້ນະ ເປັນແນວໃດ? ບັນຍັດຄືຊື່ ຫຼື ໂວຫານ ແຕ່ວ່າບໍ່ແມ່ນຊື່ໂດຍທົ່ວໄປ ໝາຍເຖິງກຳມະຖານບັນຍັດ. ສົມມຸດວ່າບຸກຄົນໃດຄົນໜຶ່ງຈະເລີນຊານໝວດປະຖະວີກະສິນ ແລ້ວໄດ້ຊານ ເວລາລາວຈະຕາຍ ລາວຕ້ອງມີບັນຍັດທີ່ເປັນກະສິນຂອງລາວຫັ້ນນະ ມາເປັນອາລົມຕອນໃກ້ຕາຍ. ຖ້າລາວມີກະສິນບັນຍັດເປັນອາລົມຕອນໃກ້ຕາຍ ລາວກໍໄປເກີດໃນພົມມະໂລກ ຕາມກຳລັງຂອງຊານທີ່ລາວຈະເລີນໄດ້ນະ. ແບບນີ້ເອີ້ນວ່າມີບັນຍັດ. ເພິ່ນເລີຍບອກວ່າ ຕາມສົມຄວນແກ່ພົບທີ່ຈະເຂົ້າເຖິງ ທີ່ປາກົດໃນມໍລະນະການ. ມີຜູ້ໃດບໍ່ທັນ? ຖາມກ່ອນ. ທັນໝົດເລີຍ ແມ່ເພັດກໍຍັງທັນ. ເຂົ້າໃຈບໍ່ແມ່ເພັດນີ້? ອາລົມຫົກປາກົດທາງທະວານຫົກ ອະດີດ ຫຼື ປັດຈຸບັນ. ກຳນິມິດ ອາລົມຫົກ ອະດີດ ປັດຈຸບັນ. ເອົາຈັກສາມລອບ. ກຳນິມິດ ອາລົມຫົກ ອະດີດ ປັດຈຸບັນ. ກຳນິມິດ ອາລົມຫົກ ອະດີດ ປັດຈຸບັນ. ກຳນິມິດ ອາລົມຫົກ ອະດີດ ປັດຈຸບັນ. ເອົາກຳເດ້. ກຳມະໂນ ອະດີດ, ກຳມະໂນ ອະດີດ, ກຳມະໂນ ອະດີດ. ກຳນິມິດເດ້. ກຳນິມິດ ອາລົມຫົກ ອະດີດ ປັດຈຸບັນ. ອາລົມຫົກກໍຕ້ອງທະວານຫົກພ້ອມເນາະ. ອາລົມຫົກ ທະວານຫົກ ອະດີດ ປັດຈຸບັນ. ນີ້ກຳນິມິດ. ເພິ່ນບອກວ່າກຳນິມິດນີ້ນະ ອາລົມທີ່ເປັນແບບນີ້ຕ້ອງມາທາງທະວານຫົກເດີ. ກຳນີ້ ທະວານທີຫົກຢ່າງດຽວ, ອັນນີ້ທະວານຫົກ. ເບິ່ງຄະຕິນິມິດບາດນີ້. ຄະຕິນິມິດ ສິ່ງທີ່ຄວນໄດ້ ແລະ ສິ່ງທີ່ຄວນໃຊ້ສອຍໃນພົບຈະເກີດຂຶ້ນຖັດໄປ. ອັນໃດກໍຕາມທີ່ເຮົາຈະໄດ້ໃຊ້ສອຍໃນພົບຖັດໄປ ເອີ້ນວ່າຄະຕິນິມິດ. ເປັນຮູປາລົມຢ່າງດຽວເທົ່ານັ້ນ, ໂດຍເປັນພາບທີ່ຄວນໄດ້ ຫຼື ຄວນເຫັນ. ມີພາບສວນນັນທະວັນ, ສວນຈິລັດຕາລະດາ, ພາບປ່າໄມ້, ພາບແມ່ນ້ຳ, ພາບແປວໄຟ ເປັນຕົ້ນ. ແລະ ໂດຍເປັນສິ່ງທີ່ຄວນໃຊ້ສອຍ, ມີພາບນາງຟ້າ, ພາບວິມານ, ຕົ້ນກາລະພຶກ, ພາບຍິງມີຄັນ, ພາບໂພງໄມ້, ຈອມປວກ, ພາບນາຍນິລະຍະບານ ໃນພົບທີ່ຈະບັງເກີດ. ເຫັນສວນນັນທະວັນ ສວນຈິລະດາກໍໄປສະຫວັນ, ເຫັນປ່າໄມ້ກໍເດຍລະສານ, ເຫັນແມ່ນ້ຳກໍສັດນ້ຳ, ເຫັນແປວໄຟກໍນະລົກ. ຫຼືວ່າເຫັນພາບນາງຟ້າ, ພາບວິມານ, ພາບຕົ້ນກາລະພຶກ, ອ້າວ ສະຫວັນໄປ. ເຫັນພາບຍິງມີຄັນ ໄປເກີດເປັນມະນຸດ. ເຫັນພາບໂພງໄມ້, ຈອມປວກ ໄປເກີດເປັນສັດເດຍລະສານ. ເຫັນພາບຍາຍົມພິບານ ນະລົກ. ເປັນຄວາມຈິງວ່າພາບສວນນັນທະວັນ, ວິມານ, ຜູ້ຍິງມີຄັນເປັນຕົ້ນ ເປັນສຸຄະຕິນິມິດ. ພາບປ່າໄມ້, ໂພງໄມ້, ພາບແປວໄຟ, ພາບຈາຍົມພິບານເປັນຕົ້ນ ເປັນທຸກຄະຕິນິມິດ. ຄັນເຮົາເຫັນແບບນັ້ນເຮັດຈັ່ງໃດດີນີ້? ຮະ? ແມ່ເພັດ ຄັນເຫັນແບບນັ້ນເຮັດຈັ່ງໃດດີພວກເຮົາ? ນຶກເຖິງກຸສົນເນາະ. ເຮົາຕ້ອງສະຫຼັດມັນຖິ້ມ ແລ້ວຟ້າວນຶກເຖິງກຸສົນ. ບໍ່ຕ້ອງໄປຕາມມັນ, ຄັນຕາມມັນລະໄປເລີຍແຫຼະ. ໄປເລີຍ. ຊິບໍ່ໄດ້ເຫັນໜ້າກັນແລ້ວ. ຫຼືວ່າໄປກອງກັນຢູ່ລຸ່ມພຸ້ນບໍ? ອ້າວ ແມ່ອອກປາດຖະໜາກໍມາບໍນີ້? ແມ່ອຶ່ງກໍມາບໍ? ຄືວ່າໄປຮຽນທຳມະນຳກັນຢູ່ ພວກເຮົາຟັງທຳດຸຢູ່ ເພິ່ນວ່າ. ບໍ່ແນ່ດອກ ປຸຖຸຊົນ ກໍວ່າຊິ ອັນຂໍຖາມເດີ ແມ່ເອີ້ງເດີ ບໍ່ແນ່ນອນ ປຸຖຸຊົນ ວ່າຊີ້. ເພິ່ນບອກວ່າເປັນຮູບຢ່າງດຽວ ແລະ ປັດຈຸບັນ. ເອົ້າ ຄະຕິນິມິດ ຮູບຢ່າງດຽວ ປັດຈຸບັນ, ຄະຕິນິມິດ ຮູບຢ່າງດຽວ ປັດຈຸບັນ, ຄະຕິນິມິດ ຮູບຢ່າງດຽວ ປັດຈຸບັນ. ໃຫ້ໜິງເວົ້າໃຫ້ໝູ່ຟັງເລີຍ ສາມຢ່າງເລີຍ. ກຳ ກຳຫຍັງ? ໂອ້ຍ ສາທຸກ່ອນ ສາທຸ. ນິມິດ ໂອ້ຍ ສາທຸອີກ ສາທຸ. ເອົ້າ ຄະຕິນິມິດບັດນີ້ ຄະຕິນິມິດແມ່ນຫຍັງ? ຕາຍກໍບໍ່ກະຊິບບັດນີ້. ຄະຕິນິມິດ ຮູບຢ່າງດຽວ ເປັນປັດຈຸບັນ ເພາະມັນຕ້ອງເຫັນ. ແຕ່ບາງບ່ອນບອກວ່າເປັນທຳມາລົມກໍໄດ້ ເປັນຮູບ ແຕ່ວ່າເປັນໄປທາງມະໂນກໍໄດ້ເນາະ. ຈົບແລ້ວໃດ໋. ເບິ່ງຄາຖາສະຫຼຸບບັດນີ້ ຄາຖາສະຫຼຸບ. ຈິດສັນຕະຕິ ຄືປະຕິສົນທິ ພະວັງ ວິຖີ ຈຸຕິ. ເປັນຫຍັງຈຶ່ງເອີ້ນຈິດສັນຕະຕິ? ໝູນວຽນໄປໃນພົບນີ້. ແມ່ນຫຍັງເອີ້ນວ່າຈິດສັນຕະຕິນີ້? ເຈົ້າປາດຖະໜາ ສັນຕະຕິ ຄວາມສືບຕໍ່. ຈິດຕະສັນຕະຕິ ແປວ່າຄວາມສືບຕໍ່ຂອງຈິດ. ຈິດພວກເຮົານີ້ນະ ປະຕິສົນທິເກີດຂຶ້ນປຶບ ພະວັງຕ້ອງມາ. ພົ້ນຈາກພະວັງແລ້ວຕ້ອງຂຶ້ນສູ່ວິຖີ ເຫັນຮູບ ຟັງສຽງ ດົມກິ່ນ ລິ້ມລົດຊາດ ໄດ້ສຳຜັດ ຮັບທຳມາລົມ ແລ້ວກໍເປັນໄປ ປ່ຽນໄປເນີ້ຍ ດຽວກໍລົງພະວັງ ດຽວກໍຂຶ້ນວິຖີ ດຽວກໍລົງພະວັງ ດຽວກໍຂຶ້ນວິຖີ ດຽວກໍລົງພະວັງ ດຽວກໍຂຶ້ນວິຖີ ຢູ່ແບບນີ້ ສຸດທ້າຍແມ່ນຫຍັງ? ຈຸຕິ. ໝູນໄປໃນພົບດຽວນີ້ฉัນໃດ ຈິດຕະສັນຕະຕິ ມີປະຕິສົນທິພະວັງເປັນຕົ້ນ ກໍໝູນໄປໃນພົບອື່ນອີກฉัນນັ້ນ. ມັນບໍ່ໄດ້ມີແຕ່ຊາດດຽວນີ້ເດີ. ອັນປະຕິສົນທິຄືຄວາມເກີດ, ຈຸຕິຄືຄວາມຕາຍ, ພະວັງ ແລະ ວິຖີຈິດໝູນວົນຢູ່ນີ້ ມັນບໍ່ແມ່ນແຕ່ພົບດຽວນີ້ ເພິ່ນວ່າ. ພົບດຽວນີ້ฉัນໃດ ພົບອື່ນໆກໍฉัນນັ້ນຄືກັນ. ແລະ ຜູ້ໃດທຸກລະ? ເມື່ອມີແຕ່ຈິດອາໄສຮູບເກີດຂຶ້ນເປັນໄປ ແມ່ນຜູ້ໃດທຸກລະ? ກໍຈິດກັບຮູບນີ້ມັນທຸກນະ. ເວົ້າໃຫ້ເຂົ້າໃຈຂຶ້ນຕື່ມກໍຄືຂັນຫ້ານີ້ເປັນທຸກ. ເວົ້າພາສາຊາວບ້ານເລີຍກໍຄືຮ່າງກາຍ ແລະ ຈິດໃຈເປັນທຸກ. ກໍທ່ານຜູ້ຮູ້ທັງຫຼາຍ ພິຈາລະນາປະຕິສົນທິ ພະວັງ ວິຖີ ແລະ ຈຸຕິ ອັນບໍ່ໝັ້ນຄົງນີ້ແລ້ວ ກໍເປັນຜູ້ມີຂໍ້ວັດດີຕະຫຼອດການຍາວນານ, ບັນລຸບົດອັນບໍ່ເຄື່ອນ, ຈະເປັນຜູ້ຕັດເຄື່ອງຜູກ ຄືສະເໜ່ຫາໄດ້ດ້ວຍດີ ເຖິງທຳທີ່ສະຫງົບດັ່ງນີ້. ເຂົ້າໃຈບໍ່ແມ່ອອກອັນນີ້? ອີ່ຫຍັງເກາະ? ໂດຍ ໂອ້ ແມ່ອອກນິງໄດ້ເຂົ້າໃຈບໍ່? ເຂົ້າໃຈວ່າຈັ່ງໃດ? ຕ້ອງໄດ້ຍ້າຍໂຕະໃຫ້ໄປຢູ່ໂຕະໜ້າຜູ້ດຽວ ຈັ່ງຊິບໍ່ມີຜູ້ລົມເນາະ. ອັນມີຜູ້ລົມລະ ໄປຈື່ແຕ່ເລື່ອງລົມຫັ້ນ ບໍ່ຈື່ບົດຮຽນໃດ. ເຂົ້າໃຈບໍ່ແມ່ອອກນຸດນະ? ນັ້ນ ເຫັນບໍ່? ບໍ່ຢາກຕອບວ່າເຂົ້າໃຈຫຼືບໍ່ເຂົ້າໃຈ. ແມ່ນຫຍັງລະບົດອັນບໍ່ເຄື່ອນນີ້? ເກາະໜອງຄານ. ບົດອັນບໍ່ເຄື່ອນກໍຄືບົດອັນບໍ່ຕາຍ. ອີ່ຫຍັງລະບໍ່ຕາຍ? ບໍ່ຕາຍກໍເອີ້ນອະມະຕະ. ອະມະຕະຄືຫຍັງ? ນິບພານ. ນິບພານນັ້ນເອງ. ແຕ່ຕ້ອງເປັນຫຍັງນີ້ນະ? ເປັນຜູ້ມີວັດດີ. ຄຳວ່າມີວັດດີກໍຄືມີສີນ ສະມາທິ ປັນຍາດີ. ເປັນຫຍັງຈຶ່ງມີສີນ ສະມາທິ ປັນຍາດີ? ເພາະເຫັນວ່າມັນບໍ່ໝັ້ນຄົງເລີຍ. ເຫັນຫຍັງບໍ່ໝັ້ນຄົງ? ເຫັນສັນຕະຕິ ຄືປະຕິສົນທິ ພະວັງ ວິຖີ ແລະ ຈຸຕິ ສີ່ປະການນີ້ ເຫັນວ່າມັນບໍ່ໝັ້ນຄົງ. ຄຳວ່າບໍ່ໝັ້ນຄົງກໍຄື ບໍ່ທ່ຽງແທ້ ບໍ່ຖາວອນ. ໂອ້ຍ ມັນມີຄວາມເກີດຂຶ້ນ ຕັ້ງຢູ່ ດັບໄປ ແຕກສະຫຼາຍໃນທີ່ສຸດ. ພິຈາລະນາຢູ່ເລື້ອຍໆ ເອີ້ນວ່າຜູ້ມີຂໍ້ວັດດີ ຄືຜູ້ພິຈາລະນາເຫັນຄວາມບໍ່ທ່ຽງຢູ່ເນືອງໆ. ເມື່ອເຫັນບໍ່ທ່ຽງແລ້ວກໍເຫັນມັນເປັນທຸກ, ເມື່ອເຫັນເປັນທຸກແລ້ວກໍບໍ່ເຫັນວ່າມັນໜ້າຍຶດຖື ເອີ້ນວ່າເປັນອະນັດຕາ. ສຸດທ້າຍກໍບັນລຸອັນບໍ່ເຄື່ອນ, ບົດອັນບໍ່ເຄື່ອນ. ເຄື່ອງຜູກຄືກິເລດ ສະເໜ່ຫາໄດ້ແກ່ຕັນຫານັ້ນເອງ ໄດ້ດ້ວຍດີ ເຖິງທຳອັນສະຫງົບ. ຈົບປະລິເສດຂໍ້ 5 ບໍລິບູນເທົ່ານີ້. ຈົບແລ້ວເດ້. ອ້າວ ກະຄວາມເປັນໄປຂອງຮູບ ມັນເວົ້າໄດ້ວ່າມັນໄປພ້ອມກັນ ເວົ້າໄດ້ຊື່ໆ. ຄັນຈິດດັບ ຮູບກໍດັບ, ຄັນຮູບດັບ ຈິດກໍດັບ. ອັນນີ້ເວົ້າໂດຍທົ່ວໄປ. ແຕ່ບາງຕອນຈິດດັບ ຮູບບໍ່ດັບກໍມີ ເຊັ່ນພວກອະສັນຍີສັດ. ອັນນີ້ເວົ້າຫ່າງໆໃຫ້ຟັງ, ເວົ້າດົນໆໃຫ້ຟັງ. ອະສັນຍີສັດນີ້ມີອາຍຸເທົ່າໃດ? 500 ມະຫາກັບ. ມີຈິດບໍ່? ເປັນຫຍັງຄືບໍ່ມີ? ຈິດດັບ. ແມ່ນຫຍັງເປັນໄປ? ຮູບ ແມ່ນບໍ່? ອ້າວ ເວົ້າໃຫ້ສັ້ນລົງກັນນິດໜຶ່ງກະ ຄົນເຂົ້ານິໂລດ ຄົນເຂົ້ານິໂລດນີ້ນະ ຈິດດັບບໍ່? ຈິດດັບຕະຫຼອດ 5 ມື້ 7 ມື້ທີ່ເພິ່ນເຂົ້າຫັ້ນແຫຼະ. ແຕ່ຮູບຍັງດັບບໍ່? ຮູບກໍຍັງເກີດຂຶ້ນເປັນໄປ ແລ້ວແຕ່ມີສັນຕະຕິບໍ່? ມີ. ຮູບກໍເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປເລື້ອຍໆ ເອີ້ນວ່າສັນຕະຕິຂອງຮູບຄືເກົ່າ. ກໍແບບນີ້ແຫຼະ. ແຕ່ວ່າຄົນໂດຍປົກກະຕິບັດນີ້ ຄັນຈິດດັບ ຮູບດັບ. ຄົນຕາຍນີ້ເອີ້ນວ່າຈິດດັບເລີຍແມ່ນບໍ່? ຮູບມັນກໍດັບ. ຮູບຫຍັງລະດັບກ່ອນນະ? ກຳມະຊະຮູບດັບກ່ອນ. ຮູບທີ່ເກີດຈາກກຳຫັ້ນນະ. ຈິດຕາຊະຮູບກໍດັບໄປ, ອາຫາລະຊະຮູບກໍດັບ, ເຫຼືອແຕ່ອຸຕຸຊະຮູບ. ເຫຼືອແຕ່ອຸຕຸກໍຄືຮ່າງກາຍອັນບໍ່ມີຊີວິດແລ້ວ ເອີ້ນວ່າເຫຼືອແຕ່ອຸຕຸ. ກໍຍັງເປັນຮ່າງຊາກສົບເນົ່າເປື່ອຍຢູ່ຫັ້ນແຫຼະ ຈົນກວ່າຈະເປັນດິນເປັນກະດູກ ມັນກໍຍັງເອີ້ນວ່າຮູບທີ່ເກີດຈາກອຸຕຸຢູ່ ບໍ່ແມ່ນຢ່າງອື່ນ. ສະຫຼຸບໜ້ອຍໜຶ່ງ ປະລິເສດທີ 5 ນີ້ຮຽນຈັກຢ່າງ? ສີ່ຢ່າງຄືຫຍັງແດ່? ຮະ? ຮຽນຫຍັງແດ່? ແນວປາດຖະໜາ ສາມ ສີ່ ປະຕິສົນທິສີ່ ຫຍັງອີກ? ເຫັນພູມກ່ອນ. ນິ່ງເດ້ ນິ່ງ ພູມ ສີ່ ຫຍັງອີກ? ປະຕິສົນທິສີ່ ກຳ ກຳສີ່ ມະລະນະ ຫຼື ອຸບັດແຫ່ງມະລະນະ ສີ່ ກຳສີ່ຄືຫຍັງແດ່? ກຳສີ່ກ່ອນເນາະ ຢາກລັດແຕ່ກຳເລີຍເດີນີ້ ໃຫ້ຈົບໄວ. ພູມສີ່ມີຫຍັງແດ່ແມ່ອອກປາດຖະໜາ? ໄດ້ມາບໍ່ ຕອນໝູ່ຮຽນລົງພູມ? ມາ. ພູມຄືຫຍັງພູມ? ເວົ້າໄດ້ວ່າທີ່ຢູ່ ແຕ່ແບບຄັນເວົ້າໂວຫານກໍຄືທີ່ທ່ຽວໄປ ທີ່ທ່ຽວໄປຂອງສັດ ຫຼື ທຳ ແຕ່ໃນທີ່ນີ້ໝາຍເຖິງທີ່ເກີດ. ພູມແປວ່າທີ່ເກີດ ໝາຍເຖິງພົບອັນເປັນທີ່ເກີດນັ້ນເອງ ເອີ້ນວ່າພູມ. ເຮົາເລີຍເອີ້ນວ່າພົບພູມ. ພົບພູມມີຢູ່ສີ່ ໜຶ່ງ ອະບາຍຍະພູມ, ສອງ ກາມສຸຄະຕິພູມ, ສາມ ຮູປາວະຈອນພູມ, ສີ່ ອະຮູປາວະຈອນພູມ. ເປັນຫຍັງຄືມຸບປາກຢູ່ແບບນີ້? ອະບາຍຍະພູມມີຈັກພູມ? ຄື ນະລົກ, ກຳເນີດເດຍລະສານ, ເປດ, ອະສຸລະກາຍ. ກາມສຸຄະຕິພູມມີເທົ່າໃດ? ເຈັດ ຄື ມະນຸດ, ເທວະດາຊັ້ນຈາຕຸມ, ດາວະດຶງ, ຍາມາ, ດຸສິດ, ນິມມານະລະດີ, ປະລະນິມມິຕະວະສະວັດດີ. ຮູປາວະຈອນພູມມີເທົ່າໃດ? 16 ຄື ພົມມະປະລິສັດຈາ, ພຣົມມະປະໂລຫິຕາ ມະຫາພຣົມມາ ປະລິດຕາພາ ອັບປະມານາພາ ອາພັດສະລາ ປະລິດຕະສຸພາ ອັບປະມານະສຸພາ ສຸພະກິນຫາ ເວຫັບພະລາ ອະສັນຢີ ອະວິຫາ ອະຕັບປາ ສຸທັດສາ ສຸທັດສີ ອະກະນິດຖາ. ໂອ້ຍ ເກັ່ງຂະໜາດເລີຍ ນັກຮຽນເຮົານີ້ຕັ້ງເກັ່ງ. ອະຮູບພູມມີເທົ່າໃດ? ສີ່ ຄື ອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາຍະຕະນະ. ສູງສຸດເທົ່າໃດອາຍຸຂອງສັດນີ້? 84,000 ກັບ. ອັນນີ້ໃຫ້ພວກເຮົາໄປປ່ຽນຄຳວ່າມະຫາເປັນແນວອື່ນເດີ ຕົວນີ້ເດີ ຕົວນີ້ ໃຊ້ຄຳວ່າກັບຊື່ໆກໍໄດ້. ມັນບໍ່ແມ່ນມະຫາກັບ ເປັນອະສົງໄຂກັບເດີ ອະສົງໄຂກັບ. ເຫດຜົນໄດ້ອະທິບາຍໃຫ້ຟັງແລ້ວ ໄປຊິອະທິບາຍອີກລອບໜຶ່ງ ຢ້ານແມ່ອອກໜິງລາວລຳຄານ ເພາະວ່າລາວຟັງຫຼາຍລອບແລ້ວ ແມ່ນບໍ່ໜິງ? ຕົວນີ້ ຕົວນີ້ຕົວດຽວ ປະຖົມມະຊານພູມ. ເຫດຜົນກໍຄືວ່າ ໃນມະຫາກັບໜຶ່ງນີ້ນະ ແບ່ງເປັນສີ່ອະສົງໄຂກັບ. ກັບທີໜຶ່ງຖືກໄຟໄໝ້, ກັບທີສອງວ່າງເປົ່າ, ກັບທີສາມເລີ່ມກໍ່ໂຕ. ສາມອະສົງໄຂກັບນີ້ ບໍ່ມີສັດມາອາໄສຢູ່ໄດ້. ອະສົງໄຂກັບທີສີ່ນີ້ ຍັງຄ່ອຍມີສັດມາອາໄສຢູ່, ແຕ່ພວກພົມຫັ້ນນະ ອາໄສກັບນີ້ມາເປັນເຄື່ອງວັດແທກ. ພວກພົມນີ້ເດ້ ອາໄສຕົວນີ້ມາເປັນເຄື່ອງວັດແທກເນາະ. ສະນັ້ນ ເຂົາຈຶ່ງເວົ້າເລື່ອງຂອງໜຶ່ງສ່ວນສາມ ໜຶ່ງສ່ວນສອງ ຫຼື ໜຶ່ງຂອງອະສົງໄຂກັບ ບໍ່ແມ່ນມະຫາກັບ. ເພາະເຫດໃດ? ເພາະໄຟຈະໄໝ້ຮອດພົມມະໂລກ. ປະຖົມມະຊານພູມນີ້ຖືກໄຟໄໝ້. ຄັນຊັ້ນໄຟໄໝ້ ເຂົາບໍ່ສາມາດຢູ່ໄດ້, ບໍ່ມີວິມານຂອງເຂົາທີ່ຈະຢູ່ໄດ້. ທັນບໍ່? ປະຕິສົນທິ ບາດນີ້ ປະຕິສົນທິຄືຫຍັງ ແມ່ອຶ່ງ? ຄວາມສືບຕໍ່. ສືບຕໍ່ຫຍັງລະ? ສືບຕໍ່ນີ້ ຮະ? ຄວາມສືບຕໍ່ພົບໃໝ່ໃຫ້ເຂົ້າກັບພົບເກົ່າ ບໍ່ໃຫ້ຂາດສາຍ ຫຼືວ່າສືບຕໍ່ພົບເກົ່າໃຫ້ກັບພົບໃໝ່ ບໍ່ໃຫ້ຂາດສາຍ ເອີ້ນວ່າປະຕິສົນທິ. ປະຕິສົນທິນີ້ນະ ມີຢູ່ສອງລັກສະນະໃຫຍ່ໆ ຄື ຮູບປະຕິສົນທິ ແລະ ອະຮູບປະຕິສົນທິ. ຮູບປະຕິສົນທິກະໝາຍເຖິງອະສັນຍີສັດ, ອະຮູບຄືນາມກະໝາຍເຖິງສັດທົ່ວໄປເນາະ. ແຕ່ເຮົາຈະເວົ້າເລື່ອງຂອງນາມປະຕິສົນທິ. ນາມປະຕິສົນທິນີ້ມີຈັກຢ່າງ? ມີສີ່ຢ່າງໃຫຍ່ໆກ່ອນ. ເອົາ ອະບາຍປະຕິສົນທິ, ກາມສຸຄະຕິປະຕິສົນທິ, ຮະ? ຮູປາວະຈະລະຫວາ? ຮູປາວະຈະລະປະຕິສົນທິ, ອະຮູປາວະຈະລະປະຕິສົນທິ, ຫຍັງອີກ? ໝົດແລ້ວເນາະ. ມາເບິ່ງບາດນີ້ ອະບາຍປະຕິສົນທິຄືຫຍັງ? ແມ່ອອກປາດຖະໜາ ອັນໃດເອີ້ນວ່າອະບາຍປະຕິສົນທິ? ອັນນັ້ນເອີ້ນວ່າພູມ. ຈິດດວງທີ່ຈະໄປເກີດໃນພູມນັ້ນເອີ້ນວ່າອະບາຍປະຕິສົນທິ. ເບິ່ງແຜນຈິດນີ້ກໍໄດ້. ອຸເບກຂາສັນຕິລະນະອະກຸສົນວິບາກ ດວງນີ້ແຫຼະ ນຳເກີດໃນອະບາຍຍະພູມທັງສີ່ເລີຍ. ຕົວນີ້ເລີຍເອີ້ນວ່າອະບາຍປະຕິສົນທິ. ອະບາຍປະຕິສົນທິ ທັນເນາະ? ສະຫຼຸບອະບາຍປະຕິສົນທິມີໜຶ່ງ ມີໜຶ່ງ. ເບິ່ງຕົວນີ້ກໍໄດ້ ເບິ່ງກິດຂອງມັນນີ້ບໍ່? ເຫັນກິດບໍ່? ມ່ນບໍ່ ນິກິດນີ້? ມີປະຕິສົນທິຢູ່ນີ້ບໍ່? ຕົວໃດມີປະຕິ? ນີ້ເຫັນບໍ່? ມາເບິ່ງບັດນີ້ ກາມາວະຈອນ ທຸຄະຕິປະຕິສົນທິ ມີເທົ່າໃດ? ມີເກົ້າ. ເກົ້າຄືຫຍັງ? ມະຫາວິບາກແປດ ອຸເບກຂາສັນຕິລະນະກຸສົນວິບາກໜຶ່ງ ລວມເປັນເກົ້າ. ຄືເຮົາເວົ້າໃຫ້ກັນຟັງເບື້ອງຕົ້ນນັ້ນແຫຼະ ອຸເບກຂາສັນຕິລະນະເຮັດໜ້າທີ່ປະຕິສົນທິ ມັນຈະເຮັດໃຫ້ເກີດເປັນມະນຸດ ຫຼື ເປັນເທວະດາຊັ້ນຕ່ຳ. ເປັນຄົນປະເພດໃດ? ບ້າ, ໃບ້, ບອດ, ໜວກ, ຕິດອ່າງ, ໂງ່ເຊີະ, ກະເທີຍ, ອຸປະໂຕພະຍັນຊະນົກແຕ່ກຳເນີດ. ໂອ້ນີ້ ສ່ວນມະຫາວິບາກກະພາໄປເກີດເປັນມະນຸດແດ່, ເກີດເປັນເທວະດາຊັ້ນກາມາວະຈອນຫົກແດ່, ມະນຸດໜຶ່ງ, ເທວະດາຊັ້ນກາມາວະຈອນຫົກ, ລວມເປັນເຈັດ. ລວມເປັນເຈັດ. ລະວັງໄປຄົມໃນປຸ່ມອັນນັ້ນເດ້. ຄົມໃນປຸ່ມອັນນັ້ນ ມັນບໍ່ໄດ້ຍິນສຽງເດ້. ຢ້ານງ່ວງນອນຫັ້ນນະ. ເບິ່ງຕາຄືວ່າເທີບໆລົງໜ້ອຍໜຶ່ງ. ເມື່ອຄືນນີ້ພວກເພິ່ນເດີນທາງມາແຕ່ສາລະວັນ ຮອດວັດ 12 ໂມງເຄິ່ງ. ກວ່າຊິໄດ້ນອນ, ບໍ່ລຸກຂຶ້ນມາເຂົາກໍບໍ່ໃຫ້ສັນເຂົ້າອີກຕ່າງຫາກ. ຈຳເປັນໄດ້ລຸກຂຶ້ນມາ ທໍລະມານໜ້ອຍໜຶ່ງ. ແມ່ອອກໜິງດັນໄປລ້ຽງອາຫານໃຫ້ເພິ່ນສັນເຕັມທີ່ໂພດ. ເອົາກະແລັມໃຫ້ອາຈານເວດ ຫ້ວຍ ຕາກະເທີບນັ້ນແຫຼະ ອາຈານເວດເນາະ. ຖາມພໍ່ພະລາດອນມາຊ້າກວ່າໝູ່ນະ. ກາມາວະຈອນສຸຄະຕິມີຈັກດວງ? ມີຈັກຢ່າງ? ມີ ມີເກົ້າຢ່າງ. ບໍ່ໃຫ້ຊີ້ດອກ ຢ້ານຊີ້ຜິດ. ຄືອຸເບກຂາສັນຕິລະນະໜຶ່ງ, ມະຫາວິບາກແປດ, ເກົ້າ. ລວມເປັນເກົ້າຢ່າງເນາະ, ລວມເປັນເກົ້າຢ່າງ. ຕໍ່ໄປ ຮູປາວະຈອນປະຕິສົນທິ ມີຫ້າຢ່າງ ກໍຄືປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ ແລະ ປັນຈະມະຊານວິບາກ. ອັນນີ້ກໍໄປເກີດໃນພົມມະໂລກຕາມກຳລັງຂອງຊານນັ້ນໆ ເຊັ່ນດຽວກັນ. ອະຮູບວິບາກກໍມີສີ່ ເປັນອະຮູບປະຕິສົນທິກະ ດວງໃດກໍໄປເກີດໃນພູມນັ້ນ. ອາກາສາວິນຍານັນຈາ ອາກິນຈັນຍາ ເນວະສັນຍານາສັນຍາ ກໍແລ້ວແຕ່ ກໍໄປເກີດໃນພົບພູມທີ່ຕົວເອງໄດ້ຊານນັ້ນໆ. ຈົບແລ້ວ ປະຕິສົນທິສີ່. ກຳສີ່ ບາດນີ້ ກຳສີ່ ກຳສີ່ຄືຫຍັງແດ່ ແມ່ເພັດ? ແມ່ເພັດ ໂດຍ ກຳສີ່ຄືຫຍັງແດ່? ກຳສີ່ ກຳມີສີ່ຢ່າງ ໂດຍ ເອົາຄຳວ່າກຳກ່ອນ. ຄຳວ່າກຳຄືຫຍັງ? ຄຳວ່າກຳຄື ເອົາ ຕໍ່ຄາຖາພ້ອມກັນ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ແມ່ນຫຍັງປາກຄືບໍ່ຕິງຈັກຄົນເລີຍ? ກໍຄືວ່າເກັ່ງເອົາແທ້ໆ. ອັດຕະໂນ ພະລັງ ກະໂຣຕີຕິ ກຳມັງ. ສະພາບໃດກະທຳຜົນຂອງຕົນ ຫຼື ສະພາບໃດສົ່ງຜົນ ເອີ້ນວ່າກຳ ໄດ້ແກ່ກຸສົນກຳ ອະກຸສົນກຳເນາະ. ແມ່ນຫຍັງ ສະພາວະຂອງກຳແມ່ນຫຍັງ ແມ່ອອກໜິງ? ສະພາວະຂອງກຳ ຜູ້ໃດບອກ? ນະ ບໍ່ ພາຍກະຊິບ ພາຍກະຊິບ. ດີແລ້ວ ຄັນຈື່ໄດ້ແທ້. ເຈດຕະນາເປັນກຳເນາະ. ກຳນັ້ນນະ ເພິ່ນບອກວ່າໂດຍໜ້າທີ່ແລ້ວມີຢູ່ສີ່ຄື ພ້ອມກັນ ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ກຳເຮັດໃຫ້ເກີດ ຫຼື ກຳທີ່ເຮັດໃຫ້ມີແຕ່ທີແລກເນາະ. ອຸປະທຳພະກຳ ໝາຍເຖິງ ກຳທີ່ເຂົ້າໄປອຸປະຖຳ ກໍໝາຍເຖິງບຸນອຸປະຖຳບຸນ, ບາບອຸປະຖຳບາບ. ອຸປະປີລິກະກຳ, ກຳທີ່ເຂົ້າໄປບຽດບຽນ, ກຳດີບຽດບຽນກຳຊົ່ວ, ກຳຊົ່ວບຽດບຽນກຳດີ. ອຸປະຄາຕະກະກຳ, ກຳເຂົ້າໄປຕັດຮອນ. ອັນນີ້ທັງກຳດີທັງກຳຊົ່ວ. ຕັດຮອນໝູ່ຕົວເອງສົ່ງຜົນກໍມີ, ຫຼືວ່າຕັດຮອນໝູ່ຕົວເອງບໍ່ສົ່ງຜົນກໍມີ. ຢ່າງເຊັ່ນ ອະນັນຕະລິຍະກຳຫ້າ ໄປຕັດຮອນໝູ່ບໍ່? ຕັດຮອນ. ແລ້ວຕົວເອງສົ່ງຜົນບໍ່? ສົ່ງຜົນ. ສົ່ງໄປໃສ? ໄປນະລົກອະເວຈີແນ່ນອນ. ຝ່າຍກຸສົນເດ້? ມະຫັກຄະຕະກຳ, ມະຫັກຄະຕະກຳ ຕັດຮອນບໍ່? ຕັດຮອນ. ບຸນກໍຕາມ ບາບກໍຕາມ ທີ່ອ່ອນກຳລັງທີ່ເຈົ້າເຮັດແລ້ວຫັ້ນນະ, ບໍ່ແມ່ນອະນັນຕະລິຍະກຳ, ບໍ່ແມ່ນປະທຸສະຮ້າຍພະອະລິຍະເຈົ້າ. ເມື່ອຈະເລີນຊານໄດ້, ຊານນັ້ນແຫຼະກໍຕັດຮອນກຳອື່ນແລ້ວຕົວເອງ ສົ່ງຜົນໃຫ້ໄປເກີດໃນພົມມະໂລກ. ສ່ວນກຳບາງຢ່າງບັດນີ້ ໂລກຸດຕະລະກຳມີເທົ່າໃດ ໄລ່ບ່ອຍ? ເກົ້າ ອາຈານ. ມີຢູ່ເກົ້າ ຖືກບໍ່ແມ່ອອກປາດຖະໜາ? ໂລກຸດຕະລະກຳມີເກົ້າ ຖືກບໍ່? ມີສີ່ ຄືມັກສີ່. ບໍ່ມີເກົ້າຈັກເທື່ອ ໂລກຸດຕະລະກຳ, ອັນນັ້ນໂລກຸດຕະລະທຳ. ເຈົ້າໄປສັບສົນກັບໂລກຸດຕະລະທຳຫັ້ນນະ. ໂລກຸດຕະລະກຳກໍຄື ໂສດາປັດຕິມັກ, ສະກະທາຄາມິມັກ, ອະນາຄາມິມັກ, ອະລະຫັດຕະມັກ. ໄປຕັດຮອນກຳອື່ນບໍ່? ຕັດຮອນກຳອື່ນ, ຕັດຮອນຜົນຂອງກຳຊົ່ວ, ແຕ່ຕົວເອງບໍ່ສົ່ງຜົນເອງ, ເພາະຕົວເອງນີ້ນະ ອອກຈາກພົບ ແມ່ນບໍ່? ໃຫ້ຜູ້ໃດສົ່ງຜົນລະ? ໃຫ້ກາມາວະຈອນກຳແດ່, ຮູປາວະຈອນກຳແດ່ ໄດ້ໂອກາດສົ່ງຜົນ. ຢ່າງເຊັ່ນ ສົມມຸດວ່າແມ່ອອກບີ້ນີ້ນະ ງົດເຫຼົ້າເຂົ້າພັນສາ ອອກພັນສາກິນຄືເກົ່າ, ແຕ່ພໍໄດ້ຟັງທຳແລ້ວຢຸດອີກບາດໜຶ່ງ. ໂອ້ຍ ຟັງແລ້ວຕົກໃຈເນາະ ແມ່ອອກບີ້ເນາະ. ຫຼັງຈາກຢຸດອີກບາດໜຶ່ງແລ້ວ ໄປຟັງທຳ ບັນລຸເປັນພະໂສດາບັນ. ສະແດງວ່າສິ່ງທີ່ເຮັດບໍ່ດີມາທັງໝົດ ຢຸດການສົ່ງຜົນໃຫ້ໄປເກີດໃນນະລົກ. ແມ່ນຫຍັງໄປຕັດ? ໂສດາປັດຕິມັກໄປຕັດເນາະ. ແລະ ໃຫ້ຜູ້ໃດສົ່ງຜົນບັດນີ້? ໂສດາປັດຕິມັກສົ່ງຜົນເອງບໍ່? ບໍ່, ເພາະໂສດາປັດຕິມັກສົ່ງເປັນໂສດາປັດຕິຜົນ. ໂສດາປັດຕິຜົນມີນິບພານເປັນອາລົມ, ບໍ່ໄດ້ເຮັດໜ້າທີ່ອື່ນ. ສະນັ້ນ ຈຶ່ງໃຫ້ໂອກາດແກ່ກາມາວະຈອນຢ່າງໃດຢ່າງໜຶ່ງ ພາແມ່ອອກບີ້ໄປສະຫວັນ ຫຼື ມາເປັນມະນຸດນະ ແບບນີ້. ກຳອີກສີ່ຢ່າງໂດຍລຳດັບການໃຫ້ຜົນຄື ຄາລຸກຳ, ອາສັນນະກຳ, ອາຈິນນະກຳ, ກະຕັດຕາກຳ. ຄາລຸກຳ ກຳໜັກ, ຝ່າຍອະກຸສົນ ອະນັນຕະລິຍະກຳຫ້າ ລວມທັງອະລິຢູປະວາທະພ້ອມ. ຝ່າຍດີເດ້ ມະຫັກຄະຕະກຳ ຫຼື ມະຫັກຄະຕະກຸສົນ, ຮູປາວະຈອນ, ອະຮູປາວະຈອນກຸສົນ, ຊານນັ້ນເອງເນາະ. ຄັນພວກນີ້ມີຢູ່ ພວກນີ້ຕ້ອງສົ່ງຜົນ. ອາສັນນະກຳ ກຳເຮັດໃນເວລາໃກ້ຕາຍ, ຄັນບໍ່ມີຄາລຸກຳ ອາສັນນະກຳຈະສົ່ງຜົນ. ອາຈິນນະກຳ ກຳທີ່ເຮັດຢູ່ເນືອງເນືອງ, ຄັນບໍ່ມີອາສັນນະກຳ ອາຈິນນະກຳກະສົ່ງຜົນນຳໄປເກີດ, ກຳດີກໍຕາມ ກຳຊົ່ວກໍຕາມ. ສ່ວນກະຕັດຕາກຳ ຄັນບໍ່ມີກຳອື່ນເລີຍ ກະຕັດຕາກຳຈະໄດ້ໂອກາດສົ່ງຜົນ. ຢ່າງເຊັ່ນນາງມາລິກາເນາະ ກະຕັດຕາກຳເຮັດໄປແລ້ວກໍແລ້ວແມ່ນບໍ່? ບໍ່ໄດ້ຄິດອີ່ຫຍັງນຳມັນຫຼາຍ, ແຕ່ວ່າມາໃກ້ຕາຍມັນນັ້ນນຶກເຖິງ. ກຳໂດຍເວລາການໃຫ້ຜົນມີສີ່ ຄື ທິດຖະທຳມະເວທະນີຍະກຳ, ອຸປະປັດຊະເວທະນີຍະກຳ, ອະປະລາປະລະເວທະນີຍະກຳ, ອະໂຫສິກຳ. ກຳໃຫ້ຜົນໃນຊາດນີ້ເອີ້ນວ່າທິດຖະທຳ, ກຳໃຫ້ຜົນນຳເກີດໃນຊາດໜ້າເອີ້ນວ່າອຸປະປັດຊະ, ກຳນຳໄປທຸກພົບທຸກຊາດເອີ້ນວ່າອະປະລາປະລະ, ອະປະລາປະລະເນາະ. ສ່ວນອະໂຫສິກຳກໍຄືພວກທິດຖະທຳ, ອຸປະປັດຊະ ບໍ່ໄດ້ສົ່ງຜົນໃນການຂອງຕົນ ກໍເປັນອະໂຫສິໄປ, ຫຼືພວກຊານ ຈະເລີນຊານແລ້ວຊານເສື່ອມກໍເປັນອະໂຫສິໄປ. ອ້າວ ກຳອີກສີ່ຢ່າງໂດຍສະຖານທີ່ການໃຫ້ຜົນຄື ອະກຸສົນກຳ, ກາມາວະຈອນກຸສົນກຳ, ຮູປາວະຈອນກຸສົນກຳ, ອະຮູປາວະຈອນກຸສົນກຳ. ອັນນີ້ບໍ່ເວົ້າແຫຼະ ເພາະຫາກໍເວົ້າເມື່ອກີ້ນີ້. ເຫດອຸບັດແຫ່ງຄວາມຕາຍມີສີ່ຄື ຕາຍເພາະສິ້ນອາຍຸ, ຕາຍເພາະສິ້ນກຳ, ຕາຍເພາະສິ້ນອາຍຸ ແລະ ສິ້ນກຳ, ຕາຍເພາະກຳເຂົ້າໄປຕັດຮອນ. ສຸດທ້າຍ ຮຽນເມື່ອກີ້ນີ້ ຮຽນເລື່ອງຫຍັງ? ນິມິດຕອນໃກ້ຕາຍມີຢູ່ສາມຢ່າງຄື ກຳ, ກຳນິມິດ, ຄະຕິນິມິດ. ກຳເປັນທຳມາລົມຢ່າງດຽວ ແລະ ຕ້ອງເປັນອະດີດ. ກຳນິມິດ ອາລົມຫົກ ມາທາງທະວານຫົກ ເປັນປັດຈຸບັນ ແລະ ອະດີດເນາະ. ສ່ວນຄະຕິນິມິດ ເປັນຮູປາລົມຢ່າງດຽວ ມາທາງ ເປັນປັດຈຸບັນ. ໜ້າຈະເທົ່ານີ້ກ່ອນ ຊົ່ວໂມງນີ້ຈົບແລ້ວ ປະລິເສດ 5. ອະນຸໂມທະນາບຸນນຳທຸກຄົນທຸກທ່ານເດີ້.